ບັດຊິແບ່ງ ບັດຊິເມືອແບ່ງກັນເຮີ້ຍ. ວັນເກີດເດີ. ອັງເປົາ ໂອ້ ຊອງ ອັງເປົາບໍ່ຕຽງເອົາໃຫ້ຫຼານຕອນນັ້ນແຫຼະ ໃສ່ໄວ້ຄື ຍ້ອນ ໂອ້ຍ ໃຫ້ ບໍ່ເປັນຫຍັງ. ສຸກສັນວັນເກີດ ບໍ່ມີຫຍັງໃຫ້. ໂອ້ຍ ຍັງເອົາໃຫ້ຢູ່. ເອີ ຢ່າແຫຼະ ຊອງແດງ ເດີ ເດີ ມາ ຢູ່ດີມີແຮງເດີ. ໂດຍ ໂດຍ ກອດແດ່. ຫອມແກ້ມພ້ອມ. ໂອ້ ຫອມແກ້ມພ້ອມ. ໂອ້ ໃຫຍ່ເດ້. ເອົາ ພາມື ເອີ ເອົາ ລ່ຳລວຍ ລ່ຳລວຍ ປັງໆເດີ ນ້ອງນຸ່ງເດີ ໝູ່ຄູ່ເດີ. ໂອ້ ຕາຍ ບັດເພິ່ນຊິເຮັດ ສະບາຍດີເດີ ໝູ່ຄູ່ເດີ ເບິດສູ່ຄູ່ສູ່ຄົນເນາະ. ເຈົ້າ ເຈົ້າ ພ້ອມແລ້ວເຫຼືອວະ? ສະບາຍດີ. ບໍ່ ເລີ່ມແລ້ວ ຂ້ອຍເລີ່ມໂຍບລົງ ໂຍບລົງແລ້ວ ຈັກໜ່ອຍກໍຊິ ພ້ອມແລ້ວ ຊິພາໃຫ້ ເອົາ ເຕັງຖ້ວຍເດີ ຊິບິຊິງ່າຍຢູ່. ລອງເບິ່ງວ່າຊິຫວານປານໃດ. ໂອ້ຍ ບໍ່ມີຖ້ວຍ. ເຕັງ ອ່ະ ບ່າວລີກຳລັງກັບມາແຕ່ທາດພະນົມພີ່ນ້ອງເອີຍ ກໍເລີຍມາແວະນັ່ງໂອ້ນັ່ງລົມນັ່ງຫຼິ້ນນຳອ້າຍຕຽງກ່ອນ ເພາະວ່າມື້ນີ້ເປັນມື້ວັນຄ້າຍວັນເກີດເພິ່ນວ່າຊັ້ນດອກເນາະ ຄົບຮອບ 32 ປີແລ້ວວ່າຊັ້ນ. ກໍເລີຍມານັ່ງອຸ່ນເຄື່ອງນຳໝູ່ນຳຄູ່ກ່ອນ ກໍບໍ່ໄດ້ຫຼາຍຄົນ ເພາະວ່າທາງບ່າວຕຽງເພິ່ນບໍ່ໄດ້ຈັດ ບໍ່ໄດ້ປ່າວ ບໍ່ໄດ້ຫາໃຜເລີຍນະ ມີແຕ່ໝູ່ຄູ່ນ້ອງໆນຸ່ງຮູ້ເອງ ກໍເລີຍຢາກມານັ່ງອົບອຸ່ນນຳວ່າຊັ້ນ. ຄັນວ່າປີຄືປີກ່ອນນະກໍຫຼາຍຢູ່ ຄັກຢູ່. ແມ່ນ ກໍຄຶກຄື້ນຢູ່ພີ່ນ້ອງ ກັບປີນີ້ມັນກໍຄືເວົ້າຫັ້ນແຫຼະ ທັງແມ່ທັງຫຍັງເພິ່ນກໍບໍ່ສະບາຍ ແລ້ວມັນກໍບໍ່ມີກະຈິດກະໃຈແດ່ ທາງບ່າວຕຽງກໍໄດ້ ຫຼາຍສິ່ງຫຼາຍຢ່າງ ກັບອາຍຸກໍຢາກນີ້ແດ່ວ່າຊັ້ນ ກໍເລີຍວ່າບໍ່ຢາກຈັດປານໃດ. ຄັນເປັນລູກສາວລູກຫຍັງ ຜູ້ຢາກເຮັດໃຫ້ຢູ່ວ່າຊັ້ນ. ໄວ້ໃຫ້ລູກຊະເນາະ. ລູກກໍເດືອນດຽວກັນນີ້ເດ້ ຖ້າມາອີກນີ້ ວັນທີ 21 ນີ້ ໄດ້ມາອີກນີ້ ທີ 21 ແລ້ວກໍ 14 ກຸມພາອີກນີ້ ເດືອນນີ້ຫຼາຍຢ່າງຢູ່ເດ້ເຮີ້ຍ. ຫຼາຍແນວເນາະ. ແມ່ນບໍ່ນ້ອງເມກ? ເອົ້າ ວັນແຫ່ງຄວາມຮັກນີ້ຈັກໜ່ອຍ ເຮົາມີຄູ່ນະເມກ. ແລະແຫ່ງໂຕດີຜູ້ສາວ ວັນສຳຄັນໃດນ້ອງເອີຍ. ມັນບໍ່ມີ ນ້ອງນ້ອຍເດ້ ດຽວເສຍໃຈໄດ໋ ໂຊ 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 ເອີ ເອີຍ ວັນທີ 14 ກຸມພາ ເອີ ກຸຫຼາບໄປເຮົາໄດ້ແລ້ວ. ໂອເຄ ມີແລ້ວ ໄດ້ແລ້ວ ຂ້ອຍຮູ້ແລ້ວ. ແມ່ນຄວາມ ຄິດໄດ້ແລ້ວບາດ ຄິດໄດ້ແລ້ວ. ເອີ ວັນນີ້ຄິດໄດ້ແລ້ວ. ໝໍມາ ໝໍມາແລ້ວເດ້ນີ້ ໂອ້ຍ ເບິດເລີຍ. ຄູ່ນີ້ກຳລັງ ພີ່ນ້ອງກຳລັງໃຫ້ຄວາມສົນໃຈກັນແຮງໃດ໋. ໂອ້ຍ ໂຊຍ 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 ໃນຊ່ອງຂ້ອຍ ເປັນໄດ້ມັກນ້ອງເພິ່ນ ຄອມເມັນເປັນ 400-500-600 ໃດ໋. ແນວໂນ້ມ ແນວໂນ້ມກະເພິ່ນມັກ ພວກສັ້ນໆຫຼາຍເພິ່ນມັກ ແຕ່ວ່າເພິ່ນບາງຄົນກໍຍັງບໍ່ສະໜັບສະໜູນໃຫ້ເອົາກັນ ໃຫ້ມາຢູ່ນຳກັນຫັ້ນນະ ເພາະວ່າອາຍຸຍັງນ້ອຍຢູ່ ເພິ່ນວ່າ ຢາກໃຫ້ເບິ່ງໃຈກັນໄປດົນໆ ໃຫ້ຫຍອກກັນໄປນານໆຊະ. ພໍດີມີສີສັນໃນການຊ່ວຍເຫຼືອໄປນຳໄດ໋ ຕາມເພິ່ນວ່າຫັ້ນນະ ເພິ່ນມັກຫັ້ນແຫຼະ ເພິ່ນມັກ ສຽງສ່ວນຫຼາຍກໍໄດ້ ເພື່ອນດີ ແມ່ນ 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 ນ້ອຍນິວວະ ນິວນ້ອຍ ຕົວນໍຄືກັນ. ເອີ ອ້າວ ບໍ່ຍາວ ເນາະ ຂ້ອງກໍຄືຫຍັງນີ້ໄດ໋ ສົມມຸດໄດ້ລູກມາກໍ ອີຕິວ ໂອ້ຍ ມັນວ່າໃຊ້ອີຕິວບໍ່ເວີຍ ຕິວຕໍ່ ມັນຕ້ອງນໍຄືກັນ. ເອົາກັນ ອິວເດ້ ນ້ອຍນິວ ເອົ້າ ນັ້ນກໍອິວຄືກັນ ຕ້ອງອິວຄືກັນ. ບໍ່ ເອົາຕົວນໍເດ້ ເອົາຕົວອິວນີ້ ນິວ ນ້ອງນ້ອຍກັບນ້ອງອິວຄືກັນ ອິວແລ້ວຖືກແລ້ວ. ນ້ອງຊີອິວບໍ່ ຊີອິວເດ້ເນາະ ພາສາບ້ານເຮົາເນາະ ຊີອິວ ຊີອິວ. ອັນນັ້ນເທົ່າໃດ ໂອ້ ອີຕິວນັ້ນຢ່າໄດ໋ ຊີອິວ. ໂອ້ ຖືກ ເຈົ້າຮ້າຍຕື່ນຢູ່ດອກເຈົ້າ ເລັ່ງໄປຊາວ ເລັ່ງໄປຊາວ ຊາວໄດ້ ໂອ້ ເວົ້າໄດ້ ໃຊ່ລະວ່າແນວໃດນະຕຸ່ມ ບໍ່ ລະວ່າແນວໃດນະ ໄປ ເອົາ ມຶງໄປແມ່. ອໍ ອັນຜູ້ຂຽນແພຫັ້ນບໍ່? ເອີ. ຍັງບໍ່ເຄີຍເຫັນລາວ ເຫັນແຕ່ໃນຄລິບ. ຮ້າຍເດ້ ຮ້າຍແນ່. ຕອນນັ້ນກໍພໍ້ລາວຕອນຂຶ້ນມາຊ່ວງນັ້ນ ຈັດການ ຂຶ້ນມາພໍ້ລາວຢູ່ໂຮງບານນີ້ເນາະ ແຖວແວະນຳກັບບ່າວບຸນນຳປາເຮີ້ຍ ແວະລົງໄປຊື້ ສະພາບ ຊື້ຫຍັງກໍຊື້ກັນພ້າວ ໄປເຫັນລາວນັ່ງຢູ່ຫັ້ນ ປະໄວ້ ປອກປີໃຫ້ສູດເຂົ້າໄປ ມັນໃຫ້ລາວຮ້ອງເພງສູ່ຟັງຢູ່ ບໍ່ຕື່ນ ໂອ້ຍ ໂຕ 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 ເພງເພິ່ນເຊົາແລ້ວເນາະ. ເອີ. ຢ້ານດິວມີຈັກ ເຮີ້ຍ ຂ້ອຍຊິລົງກ່ອນເລີຍ. ລາວຮ້ອງເພງໃຫ້ຟັງເນາະ. ຂອງຂ້ອຍໂລດ ໄກ່ຈ້ຳເຂົ້າກິນ ອອກກະຊ່າງແມ່ມັນນະເນາະ ລົງໄປລາວຍັງຢູ່ໃນໂໝດຜູ້ສາວລາວຢູ່. ຍັງຮ້າຍຢູ່. ບອກໃຫ້ລາວຮ້ອງເພງ ຢາ ລາວຊິເປັນຮ້ອງນຳເພິ່ນ ລາວຖາມຫາຜູ້ສາວລາວຢູ່ ຕິວບໍ່ ຮ້ອງເພງສູ່ຟັງດີກວ່າວ່າ. ມຶງໜີແມ່. ມາສອນ ຊິໜີນະ ໜີແມ່. ເອີ ໄປເລີຍນີ້ ລາວວ່າທີແລກລາວ ເອົ້າ ຂອງແນວຖາມຢູ່ເດ້ ແນວເວົ້າພື້ນເລື່ອງຜູ້ສາວລາວ. ເຫັນອີຕິວບໍ່ ອີຕິວປາຫີຢູ່ຂ້າງທາງ. ໂອ້ຍ. ອັນນີ້ ອັນນີ້ຂ້ອຍຮູ້ ຂ້ອຍເຫັນ ຂ້ອຍແລ້ວ ຄົນຖາມກໍບຸນນອນວ່າ ສໍ້ຢູ່ ລາວຮ້າຍບາດນີ້. ບໍ່ເຕັມນັ້ນແຫຼະພີ່ນ້ອງເອີຍ ຖືກວັນພະນຳແດ່. ຄຳວ່າບໍ່ຕົງວັນພະນີ້ກະຊິບໍ່ປານໃດດອກ. ໂດຍ. ເນາະ ຮ້າຍມື້ນັ້ນ ໂອ້ຍ ເຈີດເບິ່ງລາວຂ້ອຍກໍໄດ້. ແລ່ນເລີຍບໍ່? ມາແມ່ເງິນນັ້ນລາວ ເອົາເງິນໃຫ້ລາວ 20,000. ເອົາຄື ເອົາຄືເກົ່າ. ໂອ້ຍ ໄປກລ້ວຍຢູ່. ເອົາ ເມຍໄປເລີຍ. ອໍ ໄດ້ແລ້ວ ໄດ້ແລ້ວ ໂອ້ຍ ເລະເທະລະ. ໂອ້ຍ ບໍ່ ສອງຄົນເນາະ. ໃຫຍ່ບໍ່? ໂອ້ ໜູໄວເປັນຫ້ອງ. ເອີ ໂອ້ຍ ເມື່ອຍເດ້. ໂອ້ຍ ທ້ອງແຮງແໜ້ນ ແຮງໃຫ້ຫົວເນາະ. ໂດຍ ທ່ຽງຄືນແລ້ວເດ້ພີ່ນ້ອງ. ປ້າ ເອີ ທ່ຽງເຄິ່ງ ເທີບລົງ ເທີບລົງເລີຍຂ້ອຍ. ທ່ຽງຄືນຊິເຄິ່ງແຫຼະ. ເຈົ້າເອີຍ ອັນຕິດຈະຫຼວດນັ້ນຢູ່ໃສ? ເອົາຫຍັງ? ເອົາ ມັນບໍ່ໄດ້ເດ້. ເຊື່ອມເອົາ ເຊື່ອມເອົາ ເຊື່ອມກັນເນາະ. ມາຕາມມາ. ແຕ່ວ່າໄກ. ມາ ມາ ມາ. ອ້າວ ໂອ້ຍ ບໍ່ຮອດ 5 ວິ. ອີຫຍັງ? ຕິດເທີໂບ. ບໍ່ຮອດ 5 ວິຊ້ຳບໍ່? ອ້າວ. ຄຸ້ນໆ ນະ ຄຸ້ນໆ ນະ 5 ວິ 5 ວິ. ເນາະ. ໂອ້ຍ ເຮງຢູ່ເດ້ນີ້. ໂຫຼດຄລິບນະ. ອັນນີ້ຂະໜາດເຊື່ອມເບິດເຮືອນເດ້. ບໍ່ 10 ປາຍເຄື່ອງ. ຄັກນີ້. 10 ປາຍເຄື່ອງເບິດ. ສະເພາະແຕ່ຫ້ອງຂ້ອຍນະກະຫົກເຈັດເຄື່ອງ. ຂອງແມ່ນ້ອງບິວກໍສາມສີ່ເຄື່ອງວະ ປະຕູມີຕູ້ອີກ. ແມ່ນແລ້ວ ຊັ້ນວ່ານັ້ນ. ໃສ່ຫຍັງໂຕເດແທ້. ຈັກເນາະ ມັນໂຕເກົ່າເດ້ ໂຕເກົ່າ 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 ໂຕເກົ່າມາໄດ້ຊື້ໃໝ່ນີ້ກໍບໍ່ໄດ້ ຂາຍ ບໍ່ໄດ້ໄປແລກກັນຂະໜົມຊ້ຳ. ກໍບໍ່ ເຈົ້າກໍໄດ້. ບໍ່ມີແລກເດ້ ຂອງຂ້ອຍກໍບໍ່ ບໍ່ມີບໍ່? ເອົາ ເຫັນບໍ່ ອັນ ວ່າອີຫວຽດມາໄດ້ເດ້ຖ້ວຍ. ໂອ້ ມັນເສຍດາຍມັນໄດ້ ບໍ່ໄດ້ແລກ ມັນບໍ່ໄດ້ຕາຍຈັກເຄື່ອງເດ້. ໂທລະສັບແລກບໍ່? ຂ້ອຍກໍລວມເບິດອັນເຈັດ. ເບິ່ງ ຂໍອະນຸຍາດເດີພີ່ນ້ອງເດີ. ເພາະວ່າເວົ້າງ່າຍຄືມັນແບບທີ່ບາງເທື່ອມີແອັບທະນາຄານ ແມ່ນນີ້ ເບິ່ງຊິກກະຊອກໝູ່ນີ້. ເນາະ ສະບາຍດີເດີພີ່ນ້ອງເດີ. ຂີ້ດື້ເດ້ ແຕ່ຍັງນ້ອຍເນາະ. ໂອ້ ໂອ້ ຈອມ ແຕ່ໃຫຍ່ນີ້ຂີ້ດື້ເດ້. ແຕ່ມັນຂີ້ດື້ອີກແບບໜຶ່ງແມ່ນບໍ່ລະ? ເອີ ເດັກນ້ອຍເຮົາຂີ້ດື້ແບບໜຶ່ງ ໃຫຍ່ເຮົາຂີ້ດື້ແບບໜຶ່ງ. ຂີ້ດື້ເບິດແຫຼະ ໃຜກໍໄດ້. ດື້ຄົນລະແບບ. ດື້ຄົນລະແບບ. ເດັກນ້ອຍອີກແບບ ໃຫຍ່ອີກແບບ. ຈ້າ. ໃຫ້ທີ່ ແມ່ ຂ້ອຍຫາຍໃຈຊິກະຫົວຂ້ອຍອັນນີ້ເນາະ. ເມື່ອຍວຶນຕິ ເນາະ ເປັນຫຍັງວ່າ ເມື່ອຍເດ້ ອຸ້ມລູກເລາະງານໃຫ້ທາດພະນົມ ເມື່ອຍຢູ່. ໃຫຍ່ບໍ່ອ້າຍ ທາດພະນົມ? ໂອ້ ກໍໃຫຍ່ເດ້ ແຕ່ວ່າເຮົາຖ່າຍຄລິບ ໃຫຍ່ທຸກປີຫັ້ນແຫຼະ. ບໍ່ ເຈົ້າຖ່າຍບໍ່ຄລິບ? ກໍຖ່າຍລົງໄປເລີຍເດ້ ບໍ່ໄດ້ເບິ່ງກັນ. ເຈົ້າໝາຍເຖິງງານ ຫຼືໝາຍເຖິງທາດ? ເບິ່ງຢູ່. ໝາຍເຖິງຄົນມາທ່ຽວງານຍິ່ງໃຫຍ່ບໍ່ ຫຼືວ່າພະທາດ ໂຕພະທາດໃຫຍ່? ຄົນນີ້ແຫຼະ. ເອີ ພະທາດເຫັນແລ້ວເນາະ. ເຫັນແລ້ວ ທາດກໍເຫັນຢູ່. ບໍ່ ວ່າເພິ່ນຈັດງານໃຫຍ່ບໍ່? ຍິ່ງໃຫຍ່. ໂອເຄ ໂອເຄ ໃຫຍ່ແຫຼະ ໃຫຍ່ ໃຫຍ່ ໃຫຍ່ຊຸປີເນາະ. ຈັກແລ້ວ. ບໍ່ ແຕ່ປີນີ້ມັນຊິມີໄຟນັ້ນບໍ່? ມັນຊິມີໄຟຄືລາວດ້ານດວງອັນທີ່ຂ້ອຍໄປຖ່າຍພຸ້ນ ເຈົ້າມາປະອັນນີ້ ນະຄອນພະນົມ. ຈັ່ງວ່າກູບໍ່ໄດ້ເລາະທົ່ວ. ອໍ ເພາະວ່າມັນຊິມີເສັ້ນ ຢູ່ໃນ ມັນຊິມີເສັ້ນໄຟຄືວ່າ 300 ເມັດ. ອຸໂມງບໍ່? ເປັນອຸໂມງໄປ ແຕ່ເທິງຫົວອັນນີ້ບໍ່ແມ່ນອຸໂມງດອກ ແຕ່ວ່າໂຕຕອນເຂົ້າໄປກໍບໍ່ດີມາກ່ອນ ມັນເປັນອຸໂມງເດ້. ເຂົ້າໃຈບໍ່? ແມ່ນ ອຸໂມງລາວນັ້ນໄປຍາວໄປ. ທ່າດພະນົມຄືກັນບໍ່? ແມ່ນທ່າດພະນົມ ແຕ່ວ່າບໍ່ໄດ້ເປັນອຸໂມງ ແຕ່ວ່າໄຟຢູ່ເທິງຫົວນະ ຍາວໄປຄືກັນນະ ປະມານນັ້ນ. ມີໄຟ ແຕ່ມັນມີເຕັນນະ. ເຕັນຫຍັງ? ຄົນເຕັ້ນບໍ່ ຫຼືວ່າເຕັນ? ບໍ່ ເປັນເຕັນກາງ ແລ້ວກໍມີໄຟເທິງ. ຍາວບໍ່ລະ? ກໍຍາວເຕີບຢູ່. ຄັນວ່າມັນຊິແມ່ນອັນນັ້ນເດ້ ມັນມີອີກໝ່ອງ ບໍ່ໄດ້ຍ່າງທົ່ວຊ້ຳນະ ມັນງານໃຫຍ່ເຫັນນະ. ກະ FC ກໍທັກຫຼາຍຢູ່ ຫຼາຍຄົນຢູ່ ອັນຮູ້ຈັກ ພໍ FC ບໍ່ໄປ? ກໍຫຼາຍຢູ່. ໂອ້ໂຫ ເບິດຫັ້ນແຫຼະ. ທຳມະດາເນາະ ພໍດີ. ກໍຫຼາຍຄົນຢູ່. ເອົ້າ ເບິ່ງໃນຄລິບຄືຈ່ອຍໆໜຶ່ງ ຕົວຈິງຕຸ້ຍອີ່ຫຼີວ່າ. ບໍ່ຄັກປານໃດຕົວນີ້ເນາະ. ບໍ່ ບາງຄົນເພິ່ນຄິດວ່າຂ້ອຍເປັນເຈົ້າເດ້ ກໍມີຫຼາຍ. ກໍເຫັນ ເອົ້າ ຄືວ່າຈ່ອຍໆໜຶ່ງ ບໍ່ແມ່ນໃດ໋ ບາງຄົນບໍ່ດີໄດ໋ນ້ອງລາວອັນນີ້ນະ. ໂອ້ ມື້ນີ້ເພິ່ນໄດ້ ເພິ່ນໄດ້ໜ້າໄດ້ມື້ນີ້. ໂອ້ຍ ສວມໄດ້ມື້ນີ້. ສວມລອຍໄດ້ມື້ນີ້. ໂອ້ຍ ບໍ່ ສະບາຍດີບໍ່ຍາວບໍ່ຕຽງ. ວ່າດີບໍ່? ຍົກໄຟໄລ່ຂຶ້ນແລ້ວເພິ່ນກະ. ໂອ້ ໄດ້ບໍ່ນີ້? ເຈົ້າກໍໄດ້ບໍ່? ໄດ້ຜູ້ໜຶ່ງ ໄດ້ຜູ້ໜຶ່ງມື້ນີ້. ສະບາຍດີບໍ່ຍາວ ສະບາຍດີບໍ່ຕຽງ ຕິດຕາມຢູ່ເດີ. ຄືໝ່ອງໃດເນາະ ງົງເດ້. ເອົ້າ ອັນ ບໍ່ ແຕ່ລຸງເຮີມນີ້ມັນນັ້ນດີ ລຸງເຮີມແມ່ນຢູ່ ຄື ບໍ່ ເພິ່ນເບິ່ງໝູ່ລອຍເບິ່ງ. ວ່າຜິວເຜີນເນາະ ຜິວເຜີນ. ອັນ ແຕ່ວ່າຖ້າຕົວຍົງເຮົາດີນະ ເພິ່ນຊິຈຳໄດ້. ອັນວ່າອັນ ໝ່ອງອັນເຂົ້າໂຮງຮຽນລູກເຮົາເດ້ ອັນເອື້ອຍຂາຍຂະໜົມນະ. ໄປມື້ນັ້ນ ຢຸດກ່ອນລາວ. ຂ້ອຍຖາມແດ່ລາວ ເຈົ້າເປັນນ້ອງເຂົາຕຽງບໍ່? ດຽວເພິ່ນບໍ່ໄດ້ອີກບັດນີ້ ບໍ່ໄດ້ ໄດ້ສາມສີ່ຄົນເດ້ນ້ອງ. ເອີ ເນາະ ບໍ່ ເຮົາ ລຸງເຮີມນີ້ ບໍ່ແມ່ນດອກ ເຮົາເປັນໝູ່. ເບິ່ງກາຕູນ ຄືກັນແທ້ລາວ ບໍ່ນະ ບໍ່ນີ້ ມີນ້ອງສີ່ຄົນ ລຸງເຮີມກໍໄດ້ ຊິຖາມຕົວລຸ້ນລະລາວ ຂາຍຂະໜົມລັອກນັ້ນນະ. ນີ້ຄືເຕີຍຕິເຊຢູ່ ຈັງຫວະ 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 ບໍ່ ມັນເຕີຍ ເຕີຍຢູ່ ແຕ່ວ່າມັນກໍໄດ້ຢູ່. ເປັນສູດນີ້ ຟັງໄປເດ້. ໂອ້ ຕາຍ ບໍ່ ບໍ່ ເຫັນມັນເຕີຍຢູ່ ແຕ່ວ່າຊິປັບ ສະຕັອກມັນກວ່າເຈົ້າກະ ເອົາຊຸດໄດ້ບໍ່? ເອົານີ້ດູໄດ້ ມັນ ບໍ່ແມ່ນໄດ້ ທາງລຸ່ມມັນນັ້ນ ລຸ່ມພຸ້ນປະຕູ ເອົາໄດ້ຢູ່ ທາງເທິງໜ້ອຍໜຶ່ງ ໄດ້ແລ້ວ ຊື່ຢູ່ຕິ ກໍໄດ້ແລ້ວ ໄດ້ແລ້ວ ໄດ້ແລ້ວ ໄດ້ຢູ່ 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 ປານບໍ່ຍາວເຮັດໃຫ້ຂ້ອຍຄືນີ້ແຫຼະ ກະຕິກ ໄດ້ແລ້ວ ໄດ້ແລ້ວ ກອກຊຸດໄດ້ຂ້ອຍໃສ່ ມັນກວ້າງແດ່ຫວາ. ເປີດແພັດໄດ້ເວີຍ ມັນເປີດບໍ່ໄດ້ກອກຊຸດ. ບໍ່ໄດ້ ຖ້າບໍ່ແມ່ນ ຢ່າມັນແຫຼະ ບໍ່ແມ່ນ 25 ແຈ້ງຢູ່ດອກ ເນາະ ໄດ້ຢູ່ ຢ່າລືມໃສ່ຟິວເຕີໃຫ້ກັນເດີເອີຍ. ຂ້ອຍ ຫຼອນໆເນາະໄດ້ຂອງຂ້ອຍ ມັນມືດຊ້ຳນະມື້ນີ້ ເຮົາແຮງແຫຼະ ອື ດຳແຮງດຳເດ້ນະ ສຳລັບກຳກະດຳ. ໂອ້ຍ ຕໍ່ກັນໃຫ້ຫູປາເດີ ເດືອນ 3 ເຮົາຜູ້ດຽວໄດ້ບັດ ອັນ ເຫັນຕົວຈິງກັບໃນຮູບບໍ່ຄືກັນເນາະ. ຂ້ອຍຮູ້ເລີຍແຫຼະ. ແມ່ນລະຕິ ແມ່ນລະ. ບໍ່ຕຽງ ບໍ່ ເພິ່ນເວົ້າແນວນີ້ຕິ ຊິວ່າເພິ່ນຊິໝາຍຄວາມວ່າເຮັດ ຂີ້ຮ້າຍກວ່າ ຂີ້ຮ້າຍຕົວ ຂີ້ຮ້າຍກວ່າໃນຮູບນະ. ອ້າວ ກໍຈະພໍຕັດສິນໃຈກ່ອນເພິ່ນກວ່າເຈົ້າກະ ສ່ວນຫຼາຍແມ່ນບໍ່? ສ່ວນຫຼາຍ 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 ຂ້ອຍກໍເລື້ອຍຢູ່ ເພາະວ່າເຮົາມີແຕ່ໃສ່ຟິວເຕີເດ້ພີ່ນ້ອງເອີຍ. ແຕ່ວ່າ ມີແຕ່ໃສ່ກະລຸກກະເດຍ ຂ້ອຍບໍ່ໄດ້ໃສ່ເດ້ ນ້ອງຂ້ອຍນະ ເຮົາບໍ່ໃສ່ ບໍ່ໄດ້ໃສ່ກະລຸກກະເດຍ ໃສ່ທຳມະດາ. ເອີ ທຳມະດາມັນກໍບໍ່ແປກດອກ ແຕ່ບັດມາເຫັນຕົວຈິງມັນບັດເນາະ ບັດວ່າຕໍ່ກັນໃຫ້ຢູ່ ໂອເຄຢູ່ເນາະ ໂອເຄຢູ່ ບໍ່ໄດ້ດຳ ເວົ້າດີກວ່າຕອນເຈີ ຕອນທີ່ເຮົາເຂົ້າວົງການໃໝ່ໆ ຫຼາຍສິບເທົ່ານະ. ເວົ້າອີ່ຫຼີ ເຂົ້າວົງການ ເຂົ້າວົງການຢູທູບ ການຊ່ວຍເຫຼືອບໍ່? ການຊ່ວຍເຫຼືອ ດີ. ໄດ້ບໍ່? ໄດ້ຢູ່ເຖົ້າ ເຂົ້າປີທີ 5 ແລ້ວນີ້ເນາະ. ໂດຍ 5 ປີແລ້ວບໍ່ ເຖິງຈະເຮັດມານີ້? ກໍໃກ້ລະ ໃກ້ລະ. ກໍເຫິງເຕີບເລີຍເດ້ພີ່ນ້ອງເອີຍ. ວັນເກີດມື້ນີ້ຕິ? ໂດຍ. ບໍ່ຮູ້ຈັກຕິແລ້ວບໍ່ລີ? ກາຍແລ້ວ ກາຍແລ້ວ ທ່ຽງຄືນກວ່າ ບໍ່ ຕຽງ ສະໄໝພຸດທະການເພິ່ນເອົາຕາເວັນຂຶ້ນກັບຕາເວັນຕົກ. ນີ້ຄືຍັງຢູ່ ຍັງກາງຄືນຢູ່ເດ້. ຍັງກາງຄືນ ເພາະວ່າສະໄໝກ່ອນອາດຈະບໍ່ມີນາລິກົງນາລິກາເດ້ ຕາເວັນຂຶ້ນຕາເວັນຕົກນັບເອົາເປັນລາຕີ ອັນນັ້ນພຸດທະເຈົ້າເພິ່ນນັບ. ແຕ່ວ່າອັນນີ້ມັນເປັນສາກົນ ເພິ່ນນັບເອົາທ່ຽງຄືນນີ້ລະ ເປັນນີ້ເນາະ ພັດ ເປັນຫຼາຍເວລາ ຂ້ອຍເອົາອັນນີ້ພໍ ເອົາຕາເວັນຂຶ້ນມັນບໍ່ທັນເລີຍ. ຕາເວັນເອົາ ແຕ່ວ່າຕາມຫຼັກກໍປະມານນັ້ນແຫຼະ ຕາເວັນຂຶ້ນ ບໍ່ ຖ້າຊິໄລ່ແບບນັ້ນກໍໄດ້ ຄືສົມມຸດເຮົາເວົ້າກັນຊຸມື້ນີ້ ຜູ້ເຖົ້າເອີ ຜູ້ເພິ່ນກໍເວົ້າຊັ້ນແຫຼະເນາະ. ແມ່ນ ຄືສົມມຸດວ່າກາງຄືນວັນສຸກນີ້ ຄືຊິບ່າຍ 2 ໂມງ ແມ່ນ ແຕ່ເພິ່ນກໍຍັງວ່າວັນສຸກ ວັນສຸກຢູ່ ແຕ່ 6 ໂມງ ເຊົ້າຕາເວັນຂຶ້ນ ເຊົ້າຕາເວັນຂຶ້ນ ເພິ່ນຈະວ່າເປັນວັນເສົາ ປ່ຽນ ແມ່ນວ່ານັ້ນແຫຼະ. ຜູ້ເຖົ້າເພິ່ນຄື ຜູ້ເຖົ້າເພິ່ນກໍເປັນແບບນັ້ນ ແຕ່ເຮົາບັດໄລ່ ຄືຄວາມໝາຍວ່າ ອັນນີ້ວັນເກີດມັນວັນທີ 1 ເນາະ ວັນທີ 1 ແຕ່ວ່າຍັງເປັນວັນທີ 1 ຢູ່ດຽວນີ້ ແຕ່ວ່າໃນໂທລະສັບມັນວັນທີ 2 ແລ້ວຕອນນີ້ ແມ່ນ ປ່ຽນແລ້ວ ແຕ່ວ່າຜູ້ເຖົ້າເພິ່ນນະຕ້ອງຕາເວັນຂຶ້ນພຸ້ນ ແມ່ນ ຈັ່ງວ່າເພິ່ນວ່າວັນທີ 2 ບໍ່ເວົ້າວ່າວັນທີ 1 ຈ້ະ ເວົ້າວ່າວັນອາທິດ ວັນອາທິດ ມື້ນີ້ວັນອາທິດ ເພິ່ນຍັງຄິດວ່າເປັນວັນອາທິດຢູ່ດຽວນີ້ ໂອເຄ ແຕ່ຖ້າຕາເວັນຂຶ້ນພຸ້ນຈັ່ງເປັນວັນຈັນ ແມ່ນ ເປັນວັນອາທິດກາງຄືນ ແມ່ນ ຕອນກາງຄືນວັນອາທິດ ແມ່ນ ປະມານນີ້ນະ ມັນສະໄໝກ່ອນມັນກະເອົາທຳມະຊາດ ເພິ່ນບໍ່ໄດ້ເບິ່ງມີການເວລາ ເອົາທຳມະຊາດ ຖ້າຊິນັບໄປຊັ້ນກໍໄດ້ ເອົາຕັ້ງແຕ່ 6 ໂມງເຊົ້າຫາ 6 ໂມງແລງເນາະ ຄືສົມມຸດວ່າເຮົານັບເອົາຕັ້ງແຕ່ມື້ນີ້ວັນອາທິດເນາະ ເອົາຕັ້ງແຕ່ 6 ໂມງເຊົ້າມື້ນີ້ ແລ້ວຊິໄລ່ໄປເປັນ 6 ໂມງເຊົ້າມື້ອື່ນຈັ່ງເປັນວັນຈັນຊີ້ນະ ເອົາໄລ່ເປັນຄືເບົາລີເວົ້ານີ້ ເປັນແບບນັ້ນ. ແມ່ນ ພະພຸດທະເຈົ້າເພິ່ນໄລ່ຕາເວັນຂຶ້ນຕາເວັນຕົກເດ້ ແມ່ນ ຄືຕາເວັນຂຶ້ນນະເປັນມື້ໃໝ່ນະ ແມ່ນໆ ເພາະມັນມີເວລາຈັບເດ້ ແມ່ນເນາະ ສະໄໝແຕ່ກ່ອນ ຄຳວ່າໄກ່ຫັນກໍຊິແຈ້ງແລ້ວ ວັນທ່ຽງຄືນ ຊຸມື້ນີ້ເດ້ຊະ ແລ້ວແຕ່ ໄກ່ມັນ ບໍ່ໄດ້ກໍຍັງຂັນ ມັນຄືເກົ່າຢູ່ໄດ໋ ບໍ່ ມັນຢາກຂັນມັນກໍຂັນໄດ້ໄກ່ ເທື່ອບໍ່ໄດ້ມັນກໍຂັນ ແຕ່ວ່າບໍ່ ຕອນເລິກນີ້ນະ ກໍຢາກເປຢູ່ໄດ໋ ມັນຂັນ ເຫັນບໍ່ 12 ໂມງນີ້ໄດ້ຍິນບໍ່ ໄດ້ຍິນບໍ່ ໄກ່ບໍ່ຢູ່ເຮືອນນະ ມີຢູ່ ໄກ່ ບໍ່ ມັນຊິຂັນຫຼາຍຊ່ວງເດ້ ຂັນຫຼາຍຊ່ວງ ແຕ່ວ່າເພິ່ນຊິເອົາໃນຕອນໃກ້ຊິລຸກໜຶ້ງເຂົ້າພຸ້ນ ແມ່ນ ປະມານບ່າຍ 3 4 ໂມງ ແມ່ນ 3 ໂມງນີ້ມັນຊິຂັນ ຕອນນັ້ນມັນຊິຂັນຫຼາຍວ່າຊັ້ນຊະ ແມ່ນໆ ມັນຊິຂັນແຊວໆເລີຍທຸກຄອກຫັ້ນນະ ຜູ້ໜຶ່ງຂັນແລ້ວ ໂຕໜຶ່ງຂັນແລ້ວ ໂຕໜຶ່ງຂັນ ແມ່ນໆ ຄອກໜຶ່ງຂັນ ປະມານນັ້ນ ໄດ້ຍິນຍົກສຽງເພິ່ນຕິ ແຕ່ວ່າໃນນີ້ມັນແລ້ວແຕ່ໄກ່ມື້ ສອນໃໝ່ເດີ ຕີປີ ຄືໄດ້ຕິ ບໍ່ເຫັນ ໄດ້ເຫັນແຕ່ບໍ່ດີເນາະຂ້ອຍນີ້ ເຕັ້ນບໍ່? ບໍ່ ເຕັ້ນ ລາວເຕັ້ນ ທ່າເຕັ້ນລາວຫັ້ນນະ ລາວມັກເຕັ້ນແບບນີ້ເດ້ ຄືໄກ່ບິນນີ້ ລຸງບໍ່ຈັນ ເອົາ ເອີ້ນສາຍຫໍ່ໄອ້ກີ້ ສາຍຫໍ່ ໄປນຳກັນໄອ້ກີ້ ເປັນໝູ່ໄປດິນ ເອົາໄປດິນ ເອົາໄປດິນ ກິນແອລກໍຮໍ ມັນໄປກິນດອງ ໝູ່ຫາໄປຜູກແຂນຢູ່ດອງນີ້ຫໍ່ ໝູ່ຝາກເມຍລາວອະ ບອກເກຍຢູ່ ບໍ່ວ່າໃຜເດ້ຊ່ວງນັ້ນ ນີ້ຄືບໍ່ຍາວນີ້ ບໍ່ ເຮົາບໍ່ໄດ້ຖາມ ຫໍ່ໃນມະຂາມອັນນີ້ຕິ ບໍ່ແລ້ວ ໝາກມັນນີ້ ເອົາໝາກມັນດີໆບໍ່ ກ່ອນ ພໍມັນຈະເບິດໄວດອກ ຜູ້ໃດທັນໄດ້ກິນຢູ່ ມາເອົາເບິ່ງດູບໍ່ຍະ ຫັ້ນນະ ໂອ້ ມີແຕ່ເລື່ອງໝາກ ເບິ່ງຫາ ມະຂາມບໍລີຊື້ມາແຕ່ນະຄອນພະນົມ ພີ່ນ້ອງເອີຍ ເອົາ ອຸໄລ ກໍຫຼາຍແລ້ວ ຫຼາຍເຕີບ ເອົາກິນດີໆ ມື້ນີ້ ເທື່ອໜຶ່ງເດ້ນີ້ນະ ມັກກິນຄືກັນເຈົ້າເນາະ ມັກຢູ່ ໂອ້ ຂ້ອຍບໍ່ມັກຂອງແພງ ເນາະ ເນາະ ແພງກວ່າຮອດຊີ້ນ ຫວານພ້ອມ ກໍບໍ່ໄດ້ແພງ ໂລລະ 100 ໜຶ່ງເດ້ ຫວານພ້ອມເດ້ ມັນຫຼາຍເດ້ ຊ່ວງຍາມນີ້ຫຼາຍເດ້ ເປັນສາມສີ່ ເບິດແລ້ວຕິ ເບິດແລ້ວບໍ່ ພໍຊະ ບໍ່ ເບິ່ງຊື່ໆ ມັນຈັ່ງໄດ້ກິນ ເອົາ ແລ້ວກໍ ພຸ້ນແຫຼະ ບັດຊິແບ່ງ ບັດຊິເມືອແບ່ງກັນເຮີ້ຍ ວັນເກີດເດີ ເອົາບໍ່ຊອຍ ອັງເປົາບໍ່ຕຽງເອົາໃຫ້ຫຼານຕອນນັ້ນແຫຼະ ໃສ່ໄວ້ຄື ຍ້ອນ ໂອ້ຍ ໃຫ້ ບໍ່ເປັນຫຍັງ ສຸກສັນວັນເກີດ ບໍ່ມີຫຍັງໃຫ້ ໂອ້ຍ ຍັງເອົາໃຫ້ຢູ່ ຢ່າແຫຼະ ຊອງແດງ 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 ແປະຍິ້ມ ແປະຍິ້ມ ມາຂອບໃຈຫຼາຍໆ ຢ່າໄວ້ປົວແມ່ແຫຼະ ກັນນັ້ນກັນເນາະ ມີແຕ່ວ່າພາແມ່ໄປຫາ ຊ່ອຍກັນ ຂອບໃຈເດີ ໃຫ້ລ່ຳໃຫ້ລວຍ ບໍ່ຫຼວງບໍ່ຫຼາຍດອກ ຖືກຫວຍລາງວັນທີໜຶ່ງ ກໍໄດ້ເປັນນ້ຳຈິດນ້ຳໃຈເລັກໆນ້ອຍໆ. ເອົາຢູ່ ກິນນີ້ ກິນໝາກໂມແບບເລັກໆ ເອີ ນ້ຳໃບນ້ຳໃດນີ້ແຫຼະ. ບໍ່ ຍົບໄດ້ລະຫວາ? ແມ່ນແລ້ວ. ຍົບໄດ້ລະບໍ່? ປັ່ນມາແມ່. ຄຳຍ່ອຍມາເຊັດໃຫ້ນີ້. ເອົາໄດ້ໄປ ຈະໄດ້ສຶກສາແລ້ວ. ກິນ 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 ກິນ. ກິນ ຊິເມືອກ່ອນ ພໍໄດ້ເຫັນຫົນທາງນີ້. ເຫັນຫົນທາງ. ແມ່ນ. ລະວັງເດີ ຢູ່ທາງຫອນ. ວ່າແລ້ວເນາະ. ຊິເມືອທາງນີ້ບໍ່? ນີ້ແຫຼະ. ຕູນ ຕູນ ມື້ລະກິນດີກວ່າ. ບໍ່ ຕາມທີ່ຂ້ອຍບໍ່ໄດ້ຢ້ານເດ້ ແຕ່ໄປ ແຕ່ເຂົ້າໄປລຸ້ນນຳໝູ່ວ່ານັ້ນນີ້ ຂ້ອຍໄປ ແຕ່ວ່າຫາກເຄີຍເຈີເທື່ອໜຶ່ງ. ເຄີຍບໍ່? ບໍ່ ກໍບໍ່ ເພິ່ນວ່າ ແຕ່ບໍ່ແມ່ນຜີແມ່ນຫຍັງ ແຕ່ວ່າເຫັນງູ. ອໍ ກໍໃຫຍ່ເຕີບເດ້ ຊ່ຳນີ້ເດ້. ຢູ່ໃສ? ເອົາ ຢູ່ໝ່ອງກົ້ນຂີ້ຕ້ອນພໍ່ເຖົ້າບ່າວຍູ້ອະ. ແຕ່ກີ້ກົ້ນຂີ້ຕ້ອນໝ່ອງຫັ້ນໂລດ ບໍ່ດີຈັກຢູ່ດອກ ກົ້ນຂີ້ຕ້ອນຫັ້ນ. ອໍ ກ່ອນຊໍທ່າຫໍຫັ້ນແຫຼະ. ໂອເຄ ໂອເຄ ໂອເຄ. ມັນລອຍໄປ ແຕ່ກໍໜ້າຈະເປັນງູຫັ້ນແຫຼະ ກໍສີເຫຼືອງ ເປັນງູ ສີເຫຼືອງກັນໆໆ ບໍ່ໜ້າຈະເປັນງູຫຼາມງູຫຍັງນີ້ແຫຼະ ງູເຫຼືອມນີ້ແຫຼະ. ແຕ່ກໍເຫັນແມ່ນ ແຕ່ວ່າເປັນບາງຄົນວ່າ ໂອ້ ເຫັນອັນຫົວງອກຕ່ອນກະແຕ ຍ້ອນຄໍຊາບແຊບໃນກົກມ່ວງຄັນນາບໍ່ຄຳຫຍັງ ກໍໄປປຶດ ລຸ້ນສະໄໝໄປຫຼິ້ນສາວ ບໍ່ມີແຫຼະ. ກໍບໍ່ເຫັນ. ເອີ ກໍບໍ່ໄດ້ຢ້ານນະ ມັນແບບວ່າຈັກແບບໃດ. ແຕ່ວ່າ ແຕ່ວ່າເວລາເຮົາຂີ່ຜ່ານ ເຮົາຄິດເຫັນຄຳໝູ່ເວົ້າ. ແມ່ນ ເຮົາຄິດຊື່ໆ ເຮົາຄິດເຫັນຄຳໝູ່ເວົ້າແຫຼະ. ມີເທື່ອໜຶ່ງ ເບິ່ງ ປຸລົງມາໃສ່ ຢູ່ບໍ່ທັບພໍ ທັບພໍເຮືອນແຫຼະ ພີ່ນ້ອງເອີຍ. ກໍບໍ່ໄດ້ມີ ມັນຢູ່ນຳໃຈເຮົາ ຢູ່ນຳໃຈ ໃຈເຮົາຄິດ ທັບຮອດວ່າຄິດເຫັນຄຳໝູ່ເວົ້າວ່າ ໄປຮອດມັນມີນ້ຳຍາມນາ ຕາວ່າຊິບຶ້ນລົດເລີຍ ແປນພ້ອມ ຕຸ້ຍ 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 ລົດເລີຍ ສຸກແນ່ເລີຍວ່າ ຕາຍ ຍັງເຮັດໃສ່ ຕາວ່າຊິເຊັງເລີຍ. ໂອ້ຍ ຄືຈະເຮັດໃສ່ກັນຢູ່ຕິ. ແມ່ນ ເຮັດວຽກ. ເອີ ບອກມັນດີບໍ່ ບອກບໍ່ດີ ລົດຫ້າງເນາະ. ບໍ່ ຕະກີ້ນະອາດຈະແມ່ນນະ ແຕ່ກີ້ຄາວ ແຕ່ກີ້ແຕ່ກ່ອນເລີຍ ມັນຫົກມັນເຫື່ອ ມັນອັນນັ້ນເນາະ ແຕ່ວ່າດຽວນີ້ມັນແບບ ມັນຈືດເບິດແລ້ວນະ ແມ່ນຫຍັງກະມັນບໍ່ໄດ້ ເອົາເດີນແປນນີ້ແມ່ ແຕ່ກີ້ກົກບົກເກຍກີ້ ແມ່ນບໍ່ລະ? ເອົາແລ້ວ ໄປຊິກ້າຕິ. ດຽວນີ້ມັນຊິມີຊັ້ນ. ອ້າວ ຄ່ຳໆມາແລ້ວ ໄຜກ້າມາຫຍັງແຖວນີ້ບໍ່? ເອີ ແມ່ນ. ພວກໃດ ບໍ່ມີດອກ. ດຽວນີ້ມັນນັ້ນເບິດແລ້ວ ມັນບໍ່ໄດ້ເປັນຕາຢ້ານເດນີ້ນະ. ເປັນວ່າບໍ່ໄດ້ເດ້ເຖົ້າ ມືມັນ ຫັ້ນນະ ຕົວກ່ຽວໄປໄດ້ດີເລີຍນະ. ກູກຳລັງຢາໃຈມ່ວນ ກຳລັງຢາໃຈມ່ວນ. ເອົາມາອີກເລີຍ ໄປນຳກັນຄູ່ມື້ເດີ. ໂອ້ຍ ເມື່ອຍນຳດີ ມັນຖິ້ມຊ້ຳເຖົ້າມື້ນີ້. ໂອ້ຍ ໂອເຄ ໄດ້ຊິເພງເລີຍເນາະ. ເອົາບໍ່ໄດ້ເງິນນີ້ ເທົ່າໃດກະ 14 ຄັບ. ເອົາເມືອຕອນນັ້ນກໍໄດ້ ປະຕູນ ເມືອຕອນນັ້ນກໍໄດ້. ຊ່ວງ ໂອ້ ເຈັບກ້ອງຂຶ້ນມາຮ້ອນ. ຂະໜາດເຮົາໄດ້ຍິນຢູ່ເຮືອນເຮົານີ້ ເຮົາກໍຍັງແບບຮູ້ສຶກແບບ ບໍ່ ສຳລັບຂ້ອຍມັນອຸ່ນໃຈເດ້. ເອົາ ມັນສຽງດັງເດ້ ຕຶງຕັງ ເອີ ມັນບໍ່ງຽບເດ້. ບໍ່ ຂ້ອຍເປັນແຮງຊິ ສອງທີກຳລັງອອກບອກບອກມາລະ ໃຫ້ມັນປຸກຂຶ້ນມາ. ບໍ່ແມ່ນ. ຢ່າງໜ້ອຍກໍຍັງມີຄູເພິ່ນຕີຢູ່ເດ້ ເປັນໝູ່ເຮົາຢູ່ເດ້. ແຕ່ວ່າຄັ້ງພຸດທະການນີ້ ເພິ່ນຄວາມໝາຍວ່າແນວໃດເນາະ ຕີກອງຄືບໍ່ມີເນາະ. ຂ້ອຍບໍ່ຮູ້ ແຕ່ວ່າຄວາມຄິດຂ້ອຍເອງນີ້ຄືແບບຕີກອງເລິກກໍຄື ໃນເວລາ ເພິ່ນ ຂຶ້ນມາເລີຍ ລົງຂຶ້ນມາເລີຍ ຂຶ້ນມາແຕ່ ຄຳວ່າ ເຂົ້ານີ້ນະ. ຕີກອງມັນກໍເປັນການສຽງ ເໝືອນສຽງສົ່ງສັນຍານອີ່ຫຍັງຈັກຢ່າງ. ແມ່ນ ແມ່ນ ໜ້າຈະໃຫ້ແບບປະຊຸມສົງອີ່ຫຍັງຊື່ໃດ ແບບປະຊຸມສົງຄືອັນແບບ ສົມມຸດວ່າບ້ານ ພາສາບ້ານເຮົາກໍແບບເອີ້ນ ບໍ່ ເອີ້ນຕົວ ເອີ້ນຍາຄູມາປະຕຸ້ມມາໂຮມກັນຊື່ນະ. ແມ່ນ. ມັນບໍ່ໄດ້ກ່ຽວກັບຜີກັບສາງໃດ ນັ້ນນະ ກໍຈັ່ງວ່າມັນບໍ່ໄດ້ເປັນຕາຢ້ານ. ເພິ່ນຕີກອງເລິກ ຕີຜີຂຶ້ນມາກິນເຂົ້າໄດ້ ມື້ວັນສິນວ່າຊັ້ນ ເຊື່ອຜູ້ເຖົ້າ. ບໍ່. ເປັນຕົວເດັກນ້ອຍ ຕົວເຈົ້າເມືອເຈົ້າກໍຕ້ອງກິນໄດ້ຄຳໄປວ່າ. ອັນນ່າ ກອງມາໂຫດເດ້. ຈັ່ງບອກໃຫ້ລາວຕະຫຼອດເລີຍເນາະ ຈັກແນວໃດເນາະ ຄົນເຮົາ. ມາຜິດນະ. ດີໃຈຢູ່ດອກ ເພິ່ນເວົ້າໃຫ້ໝູ່ນັ້ນນະ. ແຕ່ຂ້ອຍບໍ່ໄດ້ແລ້ວ ຂ້ອຍທຳເລິກປານນີ້ເລີຍ ບໍ່ກ້າ ບໍ່ຫານນະຂ້ອຍ. ຂ້ອຍກໍຜູ້ໜຶ່ງຢູ່ ແຕ່ວ່າ ມາແລ້ວຕົກປຸໃສ່ຕິ. ບໍ່ ແຕ່ວ່າບັດໄປນີ້ມັນກໍບໍ່ໄດ້ຢ້ານເດ້ ຄືບ່າວຕຽງວ່ານີ້. ສຳລັບຂ້ອຍວ່າຂ້ອຍຢາກເຫັນໄດ້ບໍ່ຍາ. ເອີ ອັນນີ້ເວົ້າຈິງຈາກໃຈ ບ່າວຕຽງຢາກເຫັນ ພີ່ນ້ອງເອີຍ. ສົມມຸດວ່າຕົກປຸມາ ຂ້ອຍຊິເບິ່ງນະ ມັນເປັນແບບໃດຫັ້ນນະ ຂ້ອຍຈະແບບນັ້ນໃນໃຈ. ເອົາອີ່ຫຼີໄດ໋ ອັນນີ້ນະ. ມັນຊິມາຜູ້ໃດ. ອ້າວ ແມ່ນ ຄືຄວາມໝາຍນະ ບ່າວຕຽງຍັງບໍ່ເຊື່ອ ບໍ່ເຊື່ອວ່າເລື່ອງວິນຍານນີ້ມັນບໍ່ມີນະ ເພາະວ່າບ່າວຕຽງເຊື່ອພະພຸດທະເຈົ້າ ພະພຸດທະເຈົ້າວ່າວິນຍານນີ້ມັນເປັນໂຕໄປນີ້ບໍ່ໄດ້ ວິນຍານແຄ່ເກີດດັບ ເກີດດັບແບບຄອງຮ່າງ ບໍ່ແມ່ນຢູ່ໃນສັດກໍຢູ່ໃນຄົນ ຊີ້ໄປຊື່ ມັນເປັນໂຕບໍ່ໄດ້ຫັ້ນນະ ວິນຍານຫັ້ນນະ. ເປັນໂຕນະຄືເປັນ ເປັນພົບແລ້ວ ເປັນຄົນ ເປັນຜີແລ້ວ ຄັນຊິວ່າເປັນຜີກໍໄດ້. ມັນພົບຫຍັງຜີບັດນີ້ ມັນບໍ່ມີ. ມັນ ອັນພາສາບ້ານເຮົາເອີ້ນຜີເດ້ ແຕ່ວ່າພາສາທຳເພິ່ນອາດຈະເອີ້ນອະມະນຸດເດ້ ອະມະນຸດຄື ອັນ ມັນກໍຕ້ອງເປັນ ສົມມຸດວ່າເປັນເທວະດາກັບເປດ ເອົ້າ ເຮົາຕ້ອງເວົ້າໄປແບບນັ້ນແມ່ນບໍ່ລະ? ເທວະດາ ເທວະດາກຸ່ມໜຶ່ງ ທີ່ ໃນກຸ່ມຄົນທັນແມ່ນບໍ່? ແມ່ນ ທີ່ບໍ່ແມ່ນຄົນທັນ ເທວະດາ ບໍ່ຢາກຈື່ປານໃດເດ້ຂ້ອຍກະ ເທວະດາທີ່ມີມິດສາທິດຖິບໍ່ ແມ່ນບໍ່? ນັ້ນແຫຼະ ເທວະດາທີ່ມີ ທີ່ວ່າອາໄສຢູ່ໃນກົກໄມ້ ທີ່ມີ ອາໄສໃນກົກໄມ້ ແມ່ນ ຄົນທັນ ເພິ່ນເອີ້ນຄົນທັນເດ້ ຢູ່ໃນເມກໃນໝອກໃນຫຍັງກໍມີເບິດນະ. ເທວະດາແລ້ວເຖົ້າຢ່າໄປຢ້ານ ແມ່ນບໍ່? ຈະເຫັນນະ ອັນນີ້ພະພຸດທະເຈົ້າເພິ່ນຕັດໄວ້ນະ ເພິ່ນອາໄສຢູ່ນຳກົກໄມ້ນີ້ກໍມີໄດ໋ ເທວະດາ ສົມມຸດວ່າອາດຈະເປັນໄປໄດ້ ທີ່ວ່າເຫັນງອກໆແງກ ແຕ່ເປັນເທວະດາ ຄືຜີນີ້ມັນບໍ່ມີ ຄຳວ່າຜີນີ້ບໍ່ມີໄດ໋ ອັນນີ້ຄືສຶກສາມາອີ່ຫຼີ ພະພຸດທະເຈົ້າເພິ່ນເວົ້າເອງອີ່ຫຼີ. ໂຕນີ້ເຈົ້າຊິບໍ່ເຫັນເຂົາ ໂຕມີຫ້ອຍໄດ້ຊັ້ນ ນະ ເຫັນຫ້ອຍໄປຍາດໄດ້ຊັ້ນ ບໍ່ມີ ບໍ່ເຫັນ. ອ້າວ ເວົ້າບໍ່ເຖົ້າ ແຕ່ວ່າຕົ້ນໄມ້ທີ່ມີກິ່ນເດ້ ຕ້ອງມີຈຳກັດ ບໍ່ກ່ຽວກັບວ່າໃຫຍ່ວ່ານ້ອຍ. ແມ່ນ ຕົ້ນໄມ້ທີ່ມີກິ່ນ ມັນມີກິ່ນນະ ຈະກິ່ນຫຍັງນະ ມັນກໍມີກິ່ນແລ້ວຕົ້ນໄມ້ເນາະ ແມ່ນ ຈະກິ່ນແບບໃດອີກ ແບບ ລອງຄິດເບິ່ງ ແຕ່ວ່າຢູ່ໃນເມກໃນຫຍັງ ຢູ່ໃນນີ້ກໍມີໝົດໄດ໋ເທວະດາ. ກົກອັນນັ້ນເດ້ ເຄືອອັນ ເອົ້າ ເຄືອວີຊຸມນີ້ເຂົາເອີ້ນນະ. ອັນ ເອົ້າ ກົກກະເທີນນີ້ກໍບໍ່ໄດ້ກິ່ນຂິວບໍ່ຂິວ ເພິ່ນວ່າບໍ່ໄດ້ກ່ຽວກັບຕົ້ນໄມ້ ກິ່ນເພິ່ນກໍບໍ່ໄດ້ວ່າກິ່ນຫອມອີກ ມີກິ່ນຊື່ໆ ຈະກິ່ນຫຍັງ? ກິ່ນໝາກກະທັນ ກົກໝາກກະທັນກໍປານໃດເດ້ເນາະ. ແຕ່ວ່າບໍ່ໄດ້ກ່ຽວກັບໃຫຍ່ກັບນ້ອຍໄດ໋ ບາງຄົນບອກວ່າຢູ່ແຕ່ຕົ້ນໃຫຍ່ ຕົ້ນນ້ອຍຕົ້ນໃຫຍ່ມີເບິດ ເພາະວ່າ ແຄ່ມີກິ່ນ ເພາະວ່າເທວະດານີ້ກໍມີຫຼາຍກຸ່ມເດ້ ມີຫຼາຍຊັ້ນ. ມີຫຼາຍກຸ່ມ ຕົ້ນມະຂາກັນ ແມ່ນ ເອົາເລື່ອງຢູ່ດອກເຈົ້າ. ໂອ້ ແມ່ນເດ້ເນາະ ຄິດໄດ້ຈັ່ງໃດວະ ເອົາເລື່ອງເດ້ເຖົ້າເອີຍ. ຈະອາດຈະວ່າຄົນຄາວພຸດທະການອາດຈະແມ່ນ ເພາະວ່າຄາວຄົນພຸດທະການນະເພິ່ນມີສິນເດ້ເນາະ. ແມ່ນ ເພິ່ນມີສິນນະ ສິນແບບສິນບໍລິບູນ ບໍ່ໄດ້ຜິດສິນຜິດທຳນະ ເພິ່ນເຫັນໄດ໋. ຂະໜາດຄາວພະພຸດທະເຈົ້າຍັງເທວະດາລົງມາເບິດ ມາກາບຂາວທົ່ວເບິດໄດ໋. ເຫັນ ຄືເພິ່ນມີສິນ ເຫັນເບິດໄດ໋ ອາດຈະມີຢູ່ໄດ້ເພນພາດ ແມ່ນ ເຫັນ ມີເບິດໄດ໋ ແຕ່ເຮົາບໍ່ເຫັນຊື່ໆ ເຮົາບໍ່ເຫັນ. ອາດຈະຢ້ານຍັງເທວະດາ ເຈົ້າບໍ່ຢາກເຈີຕິ ຂ້ອຍຄືຢາກເຫັນແທ້. ເປັນດີຢູ່ແຖວນີ້ແຫຼະ ບໍ່ໄດ້ດີຈັກດີຕິ. ແຕ່ວ່າຫາກຂ້ອຍເຊື່ອແລ້ວວ່າ ຊ່ຳເຮົານີ້ບໍ່ເຫັນ ຈ້າງກໍບໍ່ເຫັນ ບໍ່ໄດ້ເຫັນດອກ ເຊື່ອແລ້ວ. ບໍ່ ແລ້ວເຮົາເຫັນອາຈານເລນນີ້ ຕົວວ່າຖ່າຍທອດລົງໃນອັນນ່າ ເຫັນຜີເຫັນຫຍັງແມ່ນແທ້ບໍ່? ບໍ່ ໝາຍວ່າສ່ວນຫຼາຍມີແຕ່ຫຼອດ ເຊື່ອແລ້ວ ບໍ່ສູບ ບໍ່ສູບກໍຈິດ ຈິດຫຼອນບໍ່? ຄິດຫຼາຍເດ້. ແມ່ນ ຂະໜາດອັນນ່າ ຄືລະດັບຮ່າງຊົງ ລະດັບອາຈານຮ່າງຊົງທີ່ໄປສາລະພາບຢູ່ວັດນາປ່າພົງ ພະອາຈານຄຶກລິດ ຫຼາຍນັກຕໍ່ນັກ ດັງໆທັງນັ້ນ ມີແຕ່ປຸງແຕ່ງເອົາຊື່ ສັ້ນທຸດໆ ແມ່ນ ວ່າຮ່າງຊົງມັນນະ ບໍ່ແລ້ວໄປເຜີຍໄດ້ວ່າເຮັດເອົາຊື່ໄດ໋. ເນາະ ເອົາອີ່ຫຼີນີ້ ນັ້ນ ພະພຸດທະເຈົ້າເວົ້າແລ້ວບໍ່ຜິດ. ເນາະ ອີ່ຫຼີເນາະ ເອົາອີ່ຫຼີເດ້ນີ້ ໄປເບິ່ງໂລດຄລິບວັດນາປ່າພົງ ພະອາຈານ ຂ້ອຍສັ່ນໜັກກວ່າເກົ່າເດ້. ນີ້ມັນໜາວເນາະ. ກໍມີຫຼາຍຢູ່ດອກ ໄດ້ ມັນເຮັດເອົາໄດ້ ໃຜຈະເຮັດບໍ່ໄດ້ເນາະ. ອ້າວ ແມ່ນແຫຼະ ຢ່າແລ້ວ ເຮົາກໍບໍ່ວ່າ ບໍ່ໄປວ່າເພິ່ນນະ ໃຜຊິເຊື່ອແນວໃດກໍສຸດແລ້ວແຕ່ຕົວນັ້ນ ແລ້ວແຕ່ຄວາມເຊື່ອໃຜມັນ. ແຕ່ວ່າກ້ອງຈັບຜີມັນມີແທ້ບໍ່? ເອົາມາອີກແລ້ວ ອ້າຍກໍບໍ່ຮູ້ຕົວນີ້ ກໍມັນຢາກເວົ້າໄປກໍຢ້ານມັນບໍ່ຖືກ ແຕ່ວ່າມັນບໍ່ມີ ສຳລັບຄວາມຄິດຂອງອ້າຍນະ. ກ້ອງຈັບຜີຕິເຮີ້ຍ ຈັບຜີເດ້ ກ້ອງຈັບຜີ ບໍ່ມີດອກ. ຄູ່ມື້ນີ້ເພິ່ນຖ່າຍໃນຄລິບ AI ມັນກໍຫຼາຍເນາະ. ໂອ້ຍ ມັນເວົ້າຍາກ ເຮັດໄດ້ເບິດ ຄືພ້ອມບາດນີ້ ແນບນຽນແສງນີ້ ຂ້ອຍເຫັນບັດ ປ້າ ບັກເຮົາ ມັນຊິເວົ້າໄປທັງ ແຕ່ວ່າອັນແຕ່ງເປັນນັ້ນຊິເປັນນັກຂ່າວບໍ່ເປັນຕິ ເວົ້າງອກມາ ສຽງນັກຂ່າວ ຄືຢູ່ ຄົນໄດ້ເງິນຈາກ AI ກໍເນາະ ໜ້ອຍໆ ແມ່ນ ຍອມ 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 ຈານປອນເດ້ ລາວກໍສອນຢູ່. ແມ່ນ. ໄປສຶກສານຳລາວກວ່າເທື່ອໄດ້ເງິນ. ຄັກຢູ່ໄດ໋ເນາະ ເຮັດ ນັ່ງຢູ່ເຮືອນ ແຕ່ວ່າມັນບໍ່ແມ່ນຕົວຕົນຂອງເຮົານີ້ ບໍ່ຢາກເຮັດເນາະ. ມັນບໍ່ຄັກເນາະ. ມັນບໍ່ແມ່ນຕົວຕົນເຮົາຄືວ່າແຫຼະ. ຄັນເຮົາພລິກໄປໃນທາງທີ່ມັນດີກໍດີ ຄົນສອນໃຫ້ຄົນເປັນຄົນດີ ຄົນຫຍັງໄດ້ ເຂົາບໍ່ເບິ່ງ ມັນບໍ່ທາງນັ້ນທີ່ເຮີ້ຍ ມັນບໍ່ ບໍ່ ພຸ້ນຂ່າວກໍຕ້ອງຫາແນວເວີໆມາແມ່ນບໍ່ລະ? ເພື່ອຈະໃຫ້ມັນອັນນັ້ນ ແຕ່ເວົ້າແນວແອດເອົາແມ່ນີ້ ນາຍົກລັດຖະມົນຕີລົງໄປຢ້ຽມຢາມນູ້ນນີ້ນັ້ນ ຈ້າງກໍບໍ່ຄິດ. ທຳໄປດ່າ ດ່າລັດຖະບານເອົາ ມັນກໍບໍ່ສັດໂກ ແມ່ນບໍ່ວ່າແນວນັ້ນແນວນີ້ແມ່ນບໍ່ລະ? ເນາະ ໂອ້ ມັນແບບ ມັນກໍ ມັກເສບຂ່າວທີ່ມັນເປັນອະກຸສົນເນາະ ຫຼາຍ ຂັດສົນຫຼາຍ. ໄປເບິ່ງນີ້ ນັ້ນເຂົາຄວາຍແຂ່ງເສືອແລ້ວ ເຂົາໄປເບິ່ງວ່າຍັງບໍ່ມີ ເຂົາຄວາຍແຂ່ງເສືອ. ເອົາເນາະ ເຮັດເຫັນພາບບໍ່? ສອດເດ້. ໂອເຄ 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 ໂອເຄ. ອັນຄົນປ່າ ອັນຜູ້ຍິງມາແກ້ເສື້ອຜົງເສື້ອຜ້ານັ້ນກໍຫຼາຍນັ້ນກະ ມາເຮັດລາງເທື່ອໃສ່ແຕ່ປິດເອົາແຕ່ນີ້ຫຍັງຊີ້ກັນນັ້ນ ບໍ່ມີ ບໍ່ມີ ມີຫຍັງເກີດຂຶ້ນ. ຕົວະເດ້ ຕົວະ ຫຼອກລວງ ແຕ່ມັນກໍກິນບໍ່ຍາວດອກ. ແມ່ນ. ອັນນັ້ນ ອັນໄປນອນໃນຫ້າງຢູ່ປ່າຫັ້ນກໍຫຼາຍ ອັນວ່າຫັ້ນ ຫຼາຍ ຫຼາຍ ແມ່ນ ເນາະ. ຫຼາຍ ເສື້ອສະໝອກສະໝິງ ໄປກັນນະ ເຊື່ອສິ່ງທີ່ຕາຄຸນເຫັນ ຈຸດໄຟໃຫ້ฉัນดูหน่อย ໄລ່ກົ້ນກັນນີ້ ຕັບໆ. ມັນກໍເປັນຄອນເທັນເພິ່ນ. ບໍ່ ຄອນເທັນນີ້ກໍຕົວະແດ່ເນາະ ຫຼອກລວງມັນກໍບໍ່ຄັກປານໃດນະ. ແທ້ໆ ໝູ່ເຈົ້າຂອງ ຄຸນເປັນໃຄອະ? ເຂົາວ່າ ຖາມຕິ ໄປແບບ ໂອ້ຍນະ ແບບ ຖ້າສະເຫຼີຍນຳຫຼັງກໍໄຄຢູ່. ບໍ່ສະເຫຼີຍເລີຍ ບໍ່ສະເຫຼີຍເລີຍ ໄປເລີຍ ໄປເລີຍ ແມບໄປເລີຍ ຢ່າເຮັດຄືຢ້ານສັ່ນໃນບັດ ສະເຫຼີຍບັດ ຢ້ານຄລິບໜ້າໃຫ້ໝູ່ບໍ່ເບິ່ງ. ອັນນີ້ກໍເບິ່ງຄືເກົ່າໄດ້ ຮູ້ເດ້. ກໍມີແນວລຸ້ນຢູ່ ກໍເບິ່ງເລື້ອຍຢູ່. ຢ້ານຫາ ກໍເບິ່ງ ແຕ່ວ່າສຳລັບຂ້ອຍມັກອັນໂຕນັ້ນຄັກ ທີ່ເພິ່ນໄປເຮັດເຮືອນດິນຢູ່ໃນປ່ານີ້ ແມ່ນ ຂຸດບໍ່ ຂຸດເອົາແລ້ວກໍເຮັດເຮືອນ ມັນມີປະໂຫຍດນະ. ຄັກນະ. ເປັນໄອເດຍ ເປັນໄອເດຍເລີຍ ເປັນໄອເດຍທີ່ວ່າເຮົາສາມາດເອົາໄປຕໍ່ຍອດໄດ້. ອັນວ່າຄົນປ່າຢູ່ໃນ ອັນໄປຂຸດເປັນເຮືອນເປັນຊານເນາະ. ເອົາດິນເຮັດ ແຕ່ນັ້ນມີສາລະນີ້ ແຕ່ແລ້ວກໍວ່ານັ້ນນະ. ແລ້ວແບບໂດ ທົດສະກັນໄດ້ເລີຍ ລິງບໍ່ເຈົ້າວ່ານະ. ເລົ່າເບິ່ງດູນະ ເລົ່ານິທານຟັງແດ່. ບໍ່ໄດ້ ກໍລາວຟັງຢູ່ ລາວ ທົດສະກັນ ວ່ານັ່ງ ເຈົ້າເລົ່ານິທານໃຫ້ຟັງແດ່ຫຍັງ ຈົນໄດ້ ອີຫຍັງກໍໄດ້ ຕື່ນໜຶ່ງບໍ່ໄດ້ໄປ ຄຳນອນກໍໄດ້. ເບິ່ງບໍ່? ກໍໄດ້ເບິ່ງຢູ່. ໂອ້ຍ ແລ້ວໄປເລົ່າຢູ່ຖຽງນ້ອງນ້ອຍນ້ອງແນວກໍໄດ້ນະ. ນ້ອຍນັ້ນແຫຼະ ເລົ່າໃຫ້ນາງນ້ອຍຟັງ. ອ້າວ ເຂົາກໍຍັງວ່າຢູ່ທົດສະກັນມີຫົວໃຈ. ທົດສະກັນກໍເອົານາງລັກ ເອົານາງສີດາເດ້ມາເປັນເມຍຕົວເອງ. ເອົາອີກແລ້ວ. ເອົາມາໄປເຮັດຫຍັງກໍບໍ່ໄດ້ ບາດເຂົ້າໄປໃກ້ເຂົາຊື່ກໍຮອດ ເອົາເມຍພະລາມມາເດ້ ໄປມາເປັນເມຍ. ຟັງລາວ ເຮົາກໍບໍ່ເຄີຍເບິ່ງ. ມາ ເລົ່າມາ ເລົ່າມາ. ເພາະມັນຍາວເລີຍ ໂອ້ ນຳມາຂຽນຄັບ. ອັນນັ້ນແຫຼະ ຈັ່ງວ່າ ບໍ່ ມັນຄືອີຫຍັງ? ມັນເປັນອັນນັ້ນເດ້ ອັນອີຫຍັງ ອັນເປັນລຳມະກຽນທີ່ວ່າ ອັນນີ້ຊະ ບໍ່ຍາວກໍຊິວ່າໄດ້ ເວົ້າຜິດບໍ່ຖືກ ພີ່ນ້ອງເອີຍ. ທີ່ເປັນເລື່ອງລາວອັນພະພົມ ແລ້ວກໍພະສິວະເພິ່ນນັ້ນເດ້. ໂອເຄ ໂອເຄ. ເປັນທາງອັນຫຍັງເກາະ ສາສະໜາອິນດູບໍ່? ມັນຕ້ອງໄປຮອດພຸ້ນ. ໂອເຄ ຢ່າລະ ຢ່າ ພໍລະ ພໍລະ ເອົາ ພໍລະ ເຮົາກ່ອນ. ແຕ່ຂ້ອຍນະມັກເບິ່ງ ວ່າງ່າຍໆ ບໍ່ເບິ່ງເຫັນ ໂອເຄ ເຫັນແລ້ວມັກຟັງມັກເບິ່ງ. ເອົາໄປພຸ້ນແຫຼະເນາະ ເຈົ້າເນາະ. ໄປແລ້ວ. ພໍແລ້ວ ໂຄ້ງໄປພຸດທະເຈົ້າວ່າຄັກແລ້ວຫັ້ນນະ. ເບິ່ງຢູ່ບໍ່ພຸດທະເຈົ້າ? ຍັງຢູ່. ໂອ້ ແຕ່ເບິ່ງໂລດ ຂ້ອຍເບິ່ງຈົນແບບຈົນແຈ້ງອອກປ່ອງ ຕອນຢູ່ເມືອງທອງທານີນະ. ເຂົາເບິ່ງຢູ່ພະພຸດທະເຈົ້າ. ຍັງບໍ່ຈົບຢູ່ປານນີ້. ໂອ້ຍ ເບິ່ງໃຫ້ມັນຈົບເດີ. ເອົາມັນຍາວເນາະ. ແລະ ຍາວອີ່ຫຼີ ຍາວ. ໂຕອັນ ອ້າຍເບິ່ງນະປະມານ 4 ມື້ ຈຶ່ງຈົບ. ເຮົານະເບິ່ງຕອນເລີ່ມມາ ຢຽບມັນ ເອົາອັນນ້ຳມາໂຍນໃສ່ຕີນພະພຸດທະເຈົ້າເດ້. ເບິ່ງຢູ່ ເບິ່ງຢູ່. ເບິ່ງ ອ້າຍເບິ່ງນີ້ທັງຄົນ ແລະກໍກາຕູນ ເບິ່ງເບິດສອງເລີຍ. ເຈົ້າກໍເບິ່ງຢູ່ ອັນ ແຕ່ວ່າໃຫ້ເບິ່ງ ໃຫ້ຈຳເລື່ອງ ແມ່ນ ແຕ່ວ່າເຮົາ ຖ້າເຮົາເບິ່ງແບບ ເບິ່ງແຕ່ຕອນເພິ່ນເກີດ ແລ້ວກໍຕອນທີ່ເພິ່ນ ໄດ້ລູກໄດ້ເມຍ ໂດຍ ເພິ່ນກໍໄດ້ເບິ່ງຕົວນີ້. ເພິ່ນກໍເອົາເມຍບໍ່? ເອົາ ໄດ້ລູກຄົນໜຶ່ງເດ້. ເອົາ ແລ້ວກໍ ເບິ່ງຈົບເດີ ເພາະວ່າເຮົາ ຖ້າເຮົາເບິ່ງ ເຮົາເບິ່ງເປັນຊ່ວງເປັນຕອນແລ້ວ ມັນຊິບໍ່ໄດ້ອັດຖະລົດ. ຖ້າເຮົາເບິ່ງ ມັນຊິ ໂອ້ ເລິກຊຶ້ງແບບ ຕໍ່ໆກັນເລີຍ ມັນອິນ ແບບຕາມໃນອັນ ໃນເລື່ອງທີ່ນາງ ອໍ ຕອນນັ້ນຂ້ອຍ ເພິ່ນເກີດມາຄັ້ງແລກນີ້ ເພິ່ນຊິມີດອກໄມ້ ດອກໄມ້ ດອກບົວ ດອກບົວ ແມ່ນ ແມ່ນບໍ່? ແມ່ນ ຄືເປັນຄົນດຽວໃນໂລກທີ່ເກີດມາແລ້ວຍ່າງໄດ້ເລີຍແຫຼະ. ແລະ ຄຳວ່າຊິເວົ້າຜິດບໍ່ຖືກເດີ ແລະ ເພິ່ນນີ້ຄ່ອນຂ້າງຈະເປັນລູກມະຫາເສດຖີ. ກໍບໍ່ແມ່ນລູກມະຫາເສດຖີ ລູກກະສັດ. ລູກກະສັດ ກະສັດກໍຄືຢູ່ໄທກັບເຈົ້າຢູ່ຫົວ. ແມ່ນໆ ເພິ່ນຊິເອີ້ນວ່າຫຍັງ ຄົນທີ່ມາເບິ່ງໝໍແຫຼະ ແບບວ່າ ຖ້າໄປທາງທຳກໍຄືຊິ ແມ່ນ ຄົນກາບໄຫວ້ຫຼາຍ ຖ້າໄປທາງແບບຍິ່ງໃຫຍ່ກໍຍິ່ງໃຫຍ່ໄປເລີຍ. ແມ່ນ ຖ້າໄປທາງ ເລືອກທາງທຳບໍ່? ທາງຄົນທຳມະດານີ້ກໍຈະໄດ້ເປັນພະເຈົ້າຈັກກະພັດເດ້. ແຕ່ວ່າເພິ່ນເລືອກທາງນີ້. ແມ່ນ ຖ້າຢູ່ຄອງເຮືອນຈະໄດ້ເປັນພະເຈົ້າຈັກກະພັດ. ເບິ່ງຢູ່ ເບິ່ງຢູ່ ຂ້ອຍກໍເບິ່ງ ແຕ່ວ່າອາດຊິເປັນບາງຊ່ວງບາງຕອນ. ແມ່ນ ແຕ່ວ່າເຮົາໄປຊັ້ນນະ ມັນຄລອນຄອນແຄນແຫຼະ ແລ້ວເຮົາຕ້ອງວ່າງອີ່ຫຼີ. ເອົາແລ້ວເບິ່ງຕໍ່ໄປເລີຍ ມັນຊິອິນ. ກ່ອນຊິນອນກໍໄດ້. ເອົາວ່າຕຳຖືຕອນນັ້ນຂ້ອຍຈົນຈະອອກບວດ ກໍບໍ່ຄາວ່າເອົາເມຍຫັ້ນ ປະ ໄປແລ້ວ. ແຕ່ເພິ່ນອົດເຂົ້າອົດນ້ຳ ແລ້ວກໍອົດເຂົ້າອົດນ້ຳເດ້ ອົດເຂົ້າອົດນ້ຳ ແລ້ວກໍມີມານມີຫຍັງມາ. ແມ່ນ ມັນອິນດີໃດ໋. ມານ ອັນມານກໍອັນນັ້ນແຫຼະ ໂຍງມາ ມານກໍເທວະດານັ້ນແຫຼະ ມານນັ້ນແຫຼະ ເທວະດາທີ່ເປັນ ຄືຄົນເຮົາກໍເປັນໂຈນນະ. ມະນຸດເຮົາກໍເປັນໂຈນ ແລ້ວກໍ ບໍ່ ເວົ້າງ່າຍຄື ອັນ ດຽວແປໃຫ້ຟັງເບິ່ງ ບາງຄົນນີ້ຄິດວ່າເທວະດານີ້ສູງສົ່ງຕ້ອງດີ ບໍ່ແມ່ນທັງເບິດໃດ໋ ມັນກໍມີທັງດີທັງບໍ່ດີຄືກັນໃດ໋. ແມ່ນ ແບບນັ້ນໃດ໋ ເປັນກຸ່ມ ເປັນກຸ່ມຢູ່ ເປັນກຸ່ມຢູ່ໃດ໋. ດຽວມີການຕໍ່ສູ້ກັນອີກເດ້ ບ່າວຍາວເອີຍ. ແມ່ນ ແຕ່ຈະຟັງພຸດທະເຈົ້າເວົ້ານີ້ ຄືຄົນເຮົານີ້ແຫຼະ ລົບກັນ ວ່ານັ້ນເດ້. ຊື່ເພິ່ນກໍສິດທັດຖະເນາະ. ແມ່ນ ແມ່ນ ສິດທັດຖະ ສິດທັດຖະຕອນທັນໄດ້ບວດ. ແຕ່ວ່າ ເພິ່ນປຸງແຕ່ງເອົາເປັນຊີຣີຊື່. ແຕ່ວ່າໃນກາຕູນ ຕອນຈົບອີ່ຫຼີນະ ຕອນທີ່ເພິ່ນຫຍັງກໍ ປະລິນິບພານ. ປະລິນິບພານ ຂ້ອຍເບິ່ງບໍ່ຈົບອີ່ຫຼີໂຕນີ້. ຊ່ວງທີ່ເພິ່ນ ໂອ້ຍ ເບິ່ງເພິ່ນສັ່ງສອນ ໂອ້ ພະອານົນນີ້ກໍ ມັນກໍ ໂອ້ ຫຼາຍຊ່ວງທີ່ມັນ ຈັກບໍ່ ເພິ່ນບອກໄວ້ຄຳດຽວວ່າຄືຫຍັງ ຕອນເພິ່ນຊິ ບໍ່ຮູ້ນະ ບໍ່ຮູ້ ເບິ່ງໜ້ອຍໜຶ່ງ ເພິ່ນວ່າຢ່າປະໝາດ ແຄ່ນັ້ນ ຄຳດຽວແຄ່ນັ້ນເລີຍ. ຢ່າປະໝາດ ຢ່າປະໝາດ. ເຈົ້າຄິດເອົາ ແບບໃດປະໝາດບັດ. ຢ່າປະໝາດ. ມັນເປັນຄຳສັ້ນໆ ແລ້ວກໍຄຳກວ້າງດີເດ້ຄຳນີ້ນະ. ຄຳດຽວ ແລ້ວ ກໍເປັນຄຳທີ່ເປັນປະໂຫຍດມະຫາສານເລີຍ ຢ່າປະໝາດ. ເອົ້າ ແມ່ນຫຍັງບາດນີ້? ທຸກຢ່າງ ເອົາໄປໃຊ້ໄດ້ທຸກຢ່າງເລີຍ. ເຈົ້າຂັບລົດປຶບ ຕ້ອງຕັ້ງສະຕິແຫຼະ. ຢ່າປະໝາດ. ຫ້າມຫຼິ້ນໂທລະສັບ ຫ້າມດຽວໄປທາງອື່ນ ຕ້ອງຈ້ອງແຕ່ໃນລົດ. ຫາງູກໍຢ່າປະໝາດ. ເອົາ ກໍມັນກໍຖືກມືອີ່ຫຼີ ກໍແມ່ນອີ່ຫຼີໃດ໋. ເຈົ້າເວົ້າໃນຄລິບນີ້ ເຈົ້າກໍຢ່າປະໝາດ. ຖ້າຫຼົງຄຳເວົ້າໄປພາດພິງຄົນອື່ນ ເຈົ້າກໍໂດນອີກ ໂດນອີກ. ມັນໃຊ້ໄດ້ເບິດນະ ຄຳວ່າປະໝາດ. ກິນນ້ຳຢ່າປະໝາດ. ເອົາ ສຳລັກນ້ຳຕາຍນີ້ກໍມີໄດ໋ ຄົນເຮົາ ເອົາອີ່ຫຼີ ເນາະ. ເລື່ອງຈິງໂຕນີ້ ເອົາມາໃຊ້ໄດ້ທຸກຢ່າງເລີຍເດ້ນ້ອງ ບໍ່ແມ່ນເລື່ອງຫຼິ້ນເດ້ ໂຕນີ້ຂອງແທ້ເດ້ນີ້ນະ. ເມຍໂທນຳບາດນີ້. ແມ່ນແລ້ວໂຕນີ້ ແມ່ນແລ້ວ ປະໝາດອີກ ເຂົ້າແລ້ວບໍ່ເຖົ້າ. ຢ່າປະໝາດນີ້ກໍ ຢູ່ເດິກຫຼາຍ ຢູ່ເດິກຫຼາຍຮຽບຮ້ອຍ. ແຕ່ວ່າໃນກາຕູນບາງທີມັນກະ ມັນບໍ່ຖືກໄປເບິດເນາະ. ແມ່ນໆໆ ມັນເປັນຄຳປຸງແຕ່ງ ແຕ່ງໃໝ່ແດ່ ຖືກແດ່ ຖືກແດ່ ບໍ່ຖືກແດ່ນະ. ແຕ່ວ່າກໍຍັງດີກວ່າເຮົາເບິ່ງແນວອື່ນນະ ປະປົນກັນ. ແຕ່ວ່າເລື່ອງຄຳສອນນີ້ ມັນສອນມັນກໍດີນະ ຄຳເພິ່ນສອນນະມັນດີ ສອນໃຫ້ເປັນຄົນດີ ສອນແຕ່ລະຢ່າງແລ້ວມັນຮູ້ສຶກວ່າອິນ ແຕ່ມັນ ເບິ່ງຫຼາຍຢູ່ ເກືອບວ່າຈົບພຸ້ນແຫຼະ. ເຮັດໃຫ້ແບບຊີວິດເຮົານີ້ ຊີຣີເລື່ອງພຸດທະເຈົ້າເພິ່ນ ມັນບໍ່ລະໂມບໂລບມາກ ມັນເຮັດໃຫ້ມັນຮູ້ສຶກແບບພໍພຽງ ແບບ ໂອ້ ຮູ້ສຶກແບບມັນ ຈິດໃຈເຮົາມັນສະຫງົບແຮງອະ ມັນແບບດີຫຼາຍຢ່າງ. ແຕ່ຖ້າວ່າເອົາແກ່ນແທ້ກໍພີ້ແຫຼະ ວັດນາປະພົງພີ້ແຫຼະ ດູແຫຼະ. ເອົາໝ່ອງມັນໂລດເຕ ໝ່ອງມັນຈົບ ມັນແທ້ໂລດ. ຄຳວ່າເພິ່ນກົກໄມ້ກໍແກ່ນຫຼອນມັນເລີຍນະ ແກ່ນມັນແດງໆມັນເລີຍນະ ໄມ້ແຕ້ກະ ແກ່ນກາງມັນເລີຍ ໄມ້ຂະຍຸງນະ ແມ່ນ ໄມ້ຂະຍຸງແກ່ນມັນໂລດ. ຮະ ຄືມັນແທ້ນະ ມັນບໍ່ມີແບບຄຳປົນປະປົນຈັ່ງຊີ້ນະ. ເວົ້າງ່າຍ ອ້າຍຊິສື່ເຂົ້າໃຈໃຫ້ຟັງ ບໍ່ໄດ້ປຸງແຕ່ງນະ ມັນບໍ່ໄດ້ປຸງແຕ່ງ. ຄືສົມມຸດວ່າອ້າຍນີ້ ຫຼືວ່າເອົາພໍ່ແມ່ນ້ອງກໍໄດ້ ບອກສອນນ້ອງວ່າແບບນີ້ເດີ ນີ້ເດີນ້ອງເດີ ແລະກະຄືເຂົ້າຫັ້ນນະ ມັນເປະຕາມເພິ່ນສອນຫັ້ນນະ. ແຕ່ສົມມຸດວ່າເພື່ອຮອດນ້ອງບັດນີ້ ນ້ອງໄປບອກລູກບັດນີ້ ລູກໄປບອກຄົນອື່ນອີກ ເພື່ອຮອດພຸ້ນມັນມີເຕີມມີຫຍັງໄປແລ້ວ ມີເຕີມໄປແລ້ວ ອາດຈະເພີ່ມເອົາກໍມີຫັ້ນເດ້ ຈຳໄດ້ແດ່ບໍ່ໄດ້ແດ່ນະ ມັນເປັນພ້ຽນໄປບັດນີ້ ປະມານນັ້ນ. ຄ້າຍໆເຮົາອັນຍ່າງໄປແລ້ວລົ້ມນະ ບັດໝູ່ໂອ້ບໍ່ລົ້ມຫົວແຕກວ່າ ທີ່ຈິງລົ້ມໄປຊື່ ຕື່ມນ້ຳຕື່ມຕອນ ຂາຫັກອີກ ແຕ່ເຮົາລົ້ມ ລົ້ມດຽວໜຶ່ງ ເພິ່ນເວົ້າກະຊອກເອົາເຂົາວ່າ ມຸນ ຕື່ມນ້ຳຕື່ມຕອນ ແຕ່ແມ່ນ ເລີ່ມແລກມັນນີ້ຕົ້ນສະບັບນີ້ຂໍ້ມືໜຶ່ງ ໄປມັນນີ້ຄືບໜຶ່ງ ສອກວ່າໄປຫັ້ນນະ ຫຼາຍພາກຫຼາຍປີແລ້ວນີ້ ເຕັມໃຈເລີຍ ປະມານນັ້ນ ກວ້າງໆໄປເລື້ອຍໆແລ້ວ ນັ້ນຄືຕົ້ນສະບັບນະ ມັນເປະທຸກຢ່າງ ແລ້ວເພິ່ນກໍສອນເບິດນະ ເພິ່ນ ຜົວຊິປະຕິບັດຕໍ່ເມຍແບບໃດ ເມຍຊິປະຕິບັດຕໍ່ຜົວແບບໃດ ເພິ່ນສອນ ປະຕິບັດຕໍ່ໝູ່ຕໍ່ຄູ່ນີ້ກໍສອນເບິດໄດ້ວິທີການ ເຄີຍເວົ້າກັບນ້ອງນິວເທື່ອໜຶ່ງແລ້ວເດ້ ຢູ່ບ້ານນ້ອງສາຍຟ້າຕອນນັ້ນກະ ຫຼາຍ ຫຼາຍ ມັນ ແລ້ວເຮົາໃຊ້ຊີວິດກໍງ່າຍຂຶ້ນຫັ້ນນະ ມັນກໍຊິແບບໄປຕາມທຳ ແລະ ຕາມຄຳສອນ ມັນງ່າຍເບິດ ເຮົາກໍຊິ ຖ້າເຮັດຕາມເພິ່ນມັນກໍບໍ່ມີໂທດເນາະ ແມ່ນ ບໍ່ມີໂທດ ແລ້ວກໍມີແຕ່ດີແຫຼະ ມີແຕ່ດີ ອ່ະ ມັນຊິເດິກໝູ່ແລ້ວຊັ້ນເນາະ ຈ້າ ປະມານນັ້ນແຫຼະ ຈ້າ ບໍ່ ກໍບໍ່ໄດ້ວ່າ ກໍບໍ່ໄດ້ວ່າຫຍັງ ເຈົ້າຊື່ຕິ ບໍ່ນະ ເຮົາຖຽງໝູ່ເສີຍ ໝູ່ຢູ່ ໝູ່ກໍຢາກເມືອແຫຼະນະ ບ່າຍໂມງນີ້ເນາະ ບໍ່ເຈົ້ານີ້ຄືບໍ່ເຈົ້າ ເຈົ້ານະ ເຈົ້າ ເຈົ້ານີ້ ພໍໄດ້ແລ້ວຕິ ພໍເຈົ້າໃຫ້ໄວໆນີ້ ຫາກຄຳວ່າເອົາຢູ່ເຮືອນອີກກະຍັງຢູ່ໃນໜ້າຈໍນີ້ ກຳລັງເລີ່ມ ກຳລັງເລີ່ມນະ ໄປ ໜ້າຈໍແບບໃດ ໜ້າຈໍໂທລະສັບນີ້ນະ ບ່າຍບໍ່ ເອົາ ກໍຍັງເບິ່ງໂທລະສັບເນາະ ຍັງຢູ່ ມັນບ່າຍໂມງເຄິ່ງຂະໜາດແຕ່ລະມື້ ໄວໂພດຫາຊັ້ນນະ ກໍພໍດີແລ້ວຊັ້ນ ເມື່ອນີ້ບັດບ່າຍ 2 ກໍຊິໄດ້ນອນມື້ ບ່າຍ 3 ບໍ່ຮອດ ບໍ່ຮອດດອກ ຫຼັບໄວເນາະ ຮອດຢູ່ ເງິນ 2 ເຄິ່ງກໍໄດ້ ໄປທາງໃດບື ໄປພາເມຍໄປກາບກ່ອນ ກໍບໍ່ໄດ້ໄປອອກວຽກບໍ່ບືນ ບໍ່ຕູນພາເມຍໄປກາບບໍ່ ພາເມຍໄປກາບເວີຍ ໄປຜູ້ດຽວດຸຫຼາຍ ໂອ້ຍເນາະ ເຫັນໃຈ ແລ້ວກໍມີແຕ່ຜູ້ໄປກາບບໍ່ ຍັງ ສວຍໆພຸ້ນແຫຼະ ຊິໄປກາງຄືນພັດໜາວເນາະ ລົດລາງກໍບໍ່ມີ ລົດ ມີແຕ່ລົດມໍໄຊ ເອົ້າ ໄປແຕ່ສອງເຖົ້າບໍ່? ບໍ່ໄດ້ລູກໄປນຳບໍ່? ໄປໂຮງຮຽນ ລູກໄປໂຮງຮຽນ ແຕ່ວ່າເລີກ ລູກເລີກ ລູກຫຍັງພາລູກໄປຕອນແລງເປັນຍາກຕິເຮີ້ຍ ຍາກອີກ ກັບລົດລາງກໍຊິຫຼາຍອີກ ມີ ຢາກພາໄປຢູ່ໃດກໍຈັ່ງວ່າແຫຼະ ໂດດຟັງເບິ່ງ ຢ້ານວ່າຮັບລູກ 4 ໂມງນະ ຕອດໄປ ເກັບເອົາເຮີ້ຍເງິນ ເກັບເອົາລອມລິດໄປຫັ້ນແຫຼະ ເຮັດຈັ່ງໃດ ໃຈມັນໜາວ ວ່າທີ່ວ່ານະ ອັນຜູ້ນີ້ມີ ຜູ້ນີ້ມີຄັນໜຶ່ງຈະໄປສູ້ກັນໄປ ໃຄຢູ່ເນາະ ໄປນຳກັນ ຍາກເດ້ ຢ້ານແຕ່ມາບໍ່ຊວນນະ ໂອ້ໂຫ ວ່າດອກ ແລ້ວກະ ເຮົາວ່າໄອ້ຕູ້ນີ້ຊິຊວນເຈົ້າຢູ່ ແຕ່ເຈົ້ານັ້ນບໍ່ຊວນ ໄອ້ແທ້ນະ ຄັນໄລ່ຄືຊິໄລ່ຢູ່ແລກໆນະ ໄປເອົາແລ້ວບັດ ບໍ່ເຂົ້າໃຈ ບາງທີເຮົາຢາກໄປ ເມຍເຮົາບໍ່ຢາກໄປເດ້ນະ ມັນໂຕນີ້ກະມັນກະສູ້ໝ່ອງໃຜໝ່ອງມັນແຫຼະດີກວ່າເນາະ ເຂົາບໍ່ຢາກເວົ້ານະ ເວົ້າແລ້ວຊິເວົ້າຂວັນອາຈານລາວອີກ ລາວເວົ້າແນວໃດອາຈານລາວ ໂອ້ຍ ຕອນໄປນຳຂ້ອຍເວົ້າດິບເວົ້າດີ ຖ້າຂ້ອຍລົດນີ້ ຂ້ອຍຊິມາຮັບເຈົ້າທຸກ ຊິໃຫ້ເຈົ້ານັ່ງຢູ່ໃຫ້ ແບບຄ້າຍໆວ່າ ລາວກໍເຫັນບ່າວຕຽງເມື່ອຍຫຼາຍຫັ້ນນະ ມີແຕ່ບ່າວຕຽງຂັບທຸກມື້ຕະຫຼອດ ລາວເວົ້າວ່າ ຖ້າຂ້ອຍໄດ້ລົດ ຂ້ອຍຊິມາຮັບເຈົ້າ ແຕ່ກ່ອນມີແຕ່ບ່າວຕຽງໄປຮັບລາວເດ້ ສະໄໝແລກໆ ມີແຕ່ໄປຮັບ ບໍ່ຮັບກໍມາສູ່ກັນໄປຊີ້ແຫຼະ ຄືບ່າວຕູນແລກໆຫັ້ນແຫຼະ ໂດຍ ບ່າວຕູນຕອນນັ້ນກໍໄປຈອດ ໄປຫ້ອງນ້ອງເມກກໍໄປນຳກັນໄປຊັ້ນຕະຫຼອດຫັ້ນນະ ກໍມີແຕ່ຂ້ອຍນະ ລາວກໍຄິດວ່າ ໂອ້ ຂ້ອຍຊິມາຮັບເຈົ້າທຸກມື້ເລີຍ ຈົນຂາຍ ຈົນຂາຍ ຍັງບໍ່ໄດ້ຂີ່ຈັກບາດຢູ່ ຍັງບໍ່ໄດ້ນັ່ງຈັກບາດຢູ່ເບາະນັ້ນນະ ບໍ່ໄດ້ຂີ່ດີບໍ່? ບໍ່ໄດ້ຂີ່ເດ້ ອັນລາວຂັບອັນໃດ ແຕ່ວ່າຂັບນີ້ຂ້ອຍກໍໄດ້ຂັບເດ້ ເພາະວ່າລົດຂ້ອຍເອົາມາເດ້ ຂ້ອຍນີ້ໄດ້ຂັບມາສົ່ງລາວຮອດເຮືອນ ໄດ້ຂັບມື້ນັ້ນແຫຼະ ຫຼັງຈາກທີ່ລາວຊື້ເດ້ ຫຼັງຈາກລາວຊື້ ຂ້ອຍຂັບມາສົ່ງເຮເຂົາຮອດເຮືອນລາວ ບາດນີ້ຈົບ ມິດຈິບ ບໍ່ ອັນຕໍ່ມື້ຕໍ່ມາຂ້ອຍໄປສອນລາວ ສອນລາວຂັບ ຍັງໄດ້ຢູ່ ຍັງໄດ້ນັ່ງນຳຢູ່ຕອນນັ້ນ ຕອນນັ້ນແຫຼະ ຊ່ວງນັ້ນແຫຼະ ສອນລາວຂັບ ລາວເປັນແລ້ວບາດນີ້ກະຈົບເລີຍບາດນີ້ ອັນນີ້ກໍບໍ່ວ່າດອກ ເພິ່ນເວົ້າຫຍອກຊື່ ເພາະວ່າມັນໄກເດ້ ບ້ານເຮົາມັນໄກກັນເນາະ ກໍບໍ່ວ່າ ໄປນັ້ນແຫຼະ ໄປ ໄດ້ແລ້ວພີ່ນ້ອງ ຫານ້ອງເມກໄປຖ່າຍຮູບບັດໜຶ່ງ. ແຕ່ມື້ນີ້ກໍເປັນວັນເກີດທາງອ້າຍເນາະ ມາ ບັດນີ້ ກໍມາ ຂອບໃຈຫຼາຍໆເດີ ເດີ ມາ ຢູ່ດີມີແຮງເດີ ໂດຍໆ ກອດແດ່ ຫອມແກ້ມພ້ອມ ໂອ້ ຫອມແກ້ມພ້ອມ ໂອ້ ໃຫຍ່ເດ້ ໂອ້ ພາມື ເອົາ ລ່ຳລວຍ ລ່ຳລວຍ ປັງໆເດີ ນ້ອງນຸ່ງເດີ ໝູ່ຄູ່ເດີ ໂດຍ ທີ່ມາ ໂດຍ ໃຫ້ກຳລັງໃຈກັນ ເຮັງໆ ປັງໆ ເບິດທຸກຄົນນັ້ນແຫຼະ ໂດຍ ປັງຜູ້ດຽວມັນກໍບໍ່ຄັກເນາະ ກໍໄປນຳກັນ ໄປໄດ້ດິບໄດ້ດີກໍໃຫ້ມັນໄດ້ດີນຳກັນ ໄປນຳກັນນີ້ແຫຼະເນາະ ເບິດທຸກຄູ່ທຸກຄົນ ພີ່ນ້ອງເອີຍ ກໍຄືແນວນີ້ແຫຼະ. ເຮົາຂີ່ລົດໃຫຍ່ ໝູ່ຂີ່ລົດຈັກ ມັນກໍບໍ່ໄດ້ຄັກແຫຼະ ຖາມວ່າມັນບໍ່ຄັກດອກ ແຕ່ວ່າເຮົາຊິເຮັດແນວໃດເນາະ ເຮົາກໍ ນີ້ບ່າວຕຽງກໍບອກເບິດຄືເກົ່ານະ ໝູ່ຄູ່ນີ້ວ່າໃຜຢາກໄປນຳກໍໄປ ບໍ່ໄດ້ເຄີຍຫວງເຄີຍຫ້າມ ແຕ່ວ່າມັນກໍດ້ວຍຄວາມທີ່ວ່າງານການນັ້ນມັນບໍ່ສອດຄ່ອງກັນ ລາງເທື່ອ ແມ່ນ ລາງເທື່ອມັນຄວາມສະດວກຫັ້ນແຫຼະ ສ່ວນຫຼາຍກໍຂ້ອຍເອງແຫຼະ ຖາມໝູ່ບໍ່ໄດ້ ແມ່ນ ລາງເທື່ອມັນແບບ ເຮົາກໍຢາກໄປກ່ອນ ບ່າວຕຽງກັບບ່າວລີນີ້ກໍຕາມເພງຕາມລຳຫັ້ນແຫຼະ ຄືເວົ້າງ່າຍໆ ເວົ້າ ແຕ່ວ່າທາງບ່າວຍາວນີ້ເຊົ້າ ສາຍເຊົ້າໜ້ອຍໜຶ່ງ ບ່າວຕູນກໍປະມານບໍ່ເກີນ 10 ໂມງດອກ ເຈົ້າຕື່ນເນາະ ເນາະ ສົ່ງລູກ ກໍເຊົ້າໄດ໋ ເຊົ້ານີ້ 8 ໂມງ ສ່ວນຫຼາຍກໍຈະເຊົ້າ ແມ່ນ ນັ້ນແຫຼະ ບໍ່ໄດ້ປ່ຽນເມຍນະ ແມ່ນ ບາງເທື່ອ ແຕ່ສາຍເຊົ້າມັນກໍແບບຊີ້ນະ ໝູ່ເພິ່ນຊິນັ່ງລໍເຮົາຈົນຮອດບ່າຍໂມງບ່າຍສອງ ມັນກໍບໍ່ໄດ້ນະພີ່ນ້ອງ ງານການ ກໍປະມານນັ້ນແຫຼະເນາະ ແຕ່ວ່າກໍຍັງພໍຍັງຍິນດີ ແຕ່ວ່າທາງພຸ້ນກໍນ້ອງນິວນີ້ເນາະ ພໍໄດ້ໄປນຳກັນແດ່ ແຕ່ວ່າກໍເລີ່ມສວຍແດ່ ສວຍ ແລກໆ ແລກໆ ຄືເຊົ້າຢູ່ ຄືເຫັນຢາກແຕກວົງແລ້ວ ແລກໂທນຳມາຂ້ອຍກໍມື້ ເຊົ້າໆ ຊິສວຍແລ້ວອັນນີ້ ປຸກເພິ່ນຕົວເອງເລີຍ ບັດນີ້ເພິ່ນປຸກເຮົາ ບໍ່ໄດ້ປຸກຈັກທີ ໄປກ່ອນເລີຍ ມາແລ້ວ ໄປເລີຍ ເອົາໄວ້ຫວາ ມັນນັ້ນແຫຼະ ມັນເນາະ ງານກະບາງທີກະທາງດຽວກັນຢູ່ ແຕ່ຜູ້ໜຶ່ງຢາກໄປກ່ອນ ຜູ້ໜຶ່ງຢາກໄປຫຼັງ ມັນ ໄປ ມັນດຶງກັນ ໄປພ້ອມກັນ ມາຖ້າກັນອີກເດ້ບັດນີ້ ນັ້ນແຫຼະ ສາມເທື່ອ ສາມຄົນ ບັດປ້າ ໂທ້ ລໍໄປ 2 ຊົ່ວໂມງ ລໍໄປ 2 ຊົ່ວໂມງ ຄລິບບໍ່ລົງຕິ ນັ້ນໆ ຄລິບ ມີແຕ່ຂ້ອຍນະ ປຸກເປັນແຕ່ລະມື້ ເພິ່ນອອກມານະ ເທື່ອລະຕົວຂ້ອຍນຳເບາະ ຢູ່ເຮືອນກະກັນ ກູວ່າຊັ້ນເນາະ ກູຊິຮອດເຮືອນມື້ເດີ ພໍດີລຸກປຸດປິດໄປເລີຍ ອາບນ້ຳ ນັ່ງຖ້າຈົນເມື່ອຍ ນັ່ງຖ້າຈົນເມື່ອຍ ແມ່ດຽວກັບຂ້ອຍ ຖ້າຈະໄປຮັບລາວນີ້ ກໍຢູ່ບ້ານກໍສົ່ງແລ້ວ ເຮົານະ ເຮົານະ ຖ້າວ່າຊິໄປເອົາຈໍ້ໆນີ້ບໍ່ທັນ ບໍ່ທັນ ເຮົາຊິຕ້ອງໄດ້ໄປຖ້າລາວອີກ ເຮົາໄປຖ້າລາວຢູ່ໜ້າບ້ານ ລາວຈະບອກມັນນະ ເຮົາບອກ ຕ້ອງບອກເນີນໆ ເອົາ ຕູນລາວຊິອອກແຕ່ລະມື້ ລາວສົ່ງຫາກ່ອນ ຄັນໄປບອກຢູ່ໜ້າບ້ານນະ ໝູ່ມັນເລັງເຮົາໂພດ ເອົາມານະ ຕ້ອງບອກເນີນໆ ເອົາ ຫາກຄິດອີກຢ່າງໜຶ່ງກໍດີຢ່າງໜຶ່ງ ກໍຄິດອີກຢ່າງໜຶ່ງກໍບໍ່ດີຢ່າງໜຶ່ງ ແຕ່ວ່າມີລົດຫຼາຍຄັນກໍ ມັນບໍ່ໄດ້ຕຸ້ມໄດ້ໂຮມເນາະ ບໍ່ໄດ້ຕຸ້ມໂຮມໄດ໋ ໄປໃຜໄປມັນຊີ້ນະ ຄືແຕ່ກີ້ເນາະ ສະໄໝໄປນຳຂ້ອຍກີ້ ສີ່ຫ້າຄົນເນາະ ອັດກັນໄປ ມ່ວນເດ້ ແອັດແຊວ ວຽງໄຊນີ້ກໍພໍດີໄດ້ສອງຄລິບພີ່ນ້ອງ ແຊວ ແຊວກໍມ່ວນ ຊ່ວງນັ້ນເນາະ ອັດກັນໄປ ແລ້ວບັດນີ້ກໍຈວດໃຜຈວດມັນຈວດ ແຕ່ເກົ່ານີ້ຂຶ້ນເຊໂປນນີ້ກໍປາດໂທ້ ຄືຮູ້ກັນແຫຼະ ປຕທ ນີ້ ເພື່ອຊິອອກຈາກ ປຕທ ນີ້ກໍໄດ້ 5 ໂມງ ແມ່ນ ເອົາຢູ່ຫັ້ນແຫຼະ ຖ່າຍເຄື່ອນຢູ່ຫັ້ນກະ ປະຊຸມໄດ໋ ຕາມຫຼັກຜູ້ເຈົ້າເພິ່ນປະຊຸມກັນເນືອງໆ ປະຊຸມກັນໂດຍມາກອີກຊ້ຳ ອົງກອນຈັ່ງຊິຈະເລີນ ປະຊຸມໄດ້ວ່າຄືບໍ່ນັ້ນຢູ່ ຄືວ່າບໍ່ມີຫຍັງ ແຕ່ວ່າຕ້ອງປະຊຸມນະ ຕ້ອງປະຊຸມ ປະຊຸມແລ້ວກໍໃຫ້ຟັງຄຳຜູ້ນຳ ຄືເພິ່ນບອກເຈົ້າວັດຊີ ຜູ້ນຳບອກແນວໃດກໍໃຫ້ເຮັດແນວນັ້ນ ແຕ່ປະຊຸມກັບນັ່ງເມົ້າໂມ້ກັນມັນກໍຄົນລະແບບອີກເນາະ ແມ່ນ ນັ່ງປະຊຸມກໍຕ່າງຫາກເດ້ ສ່ວນຫຼາຍເຮົານັ່ງຄຸຍກັນຈັ່ງຊັ້ນກໍຈະເວົ້າພື້ນຜູ້ນັ້ນ ເວົ້າພື້ນຜູ້ນີ້ ມັນຈະອອກໄປປະມານນັ້ນ ມັນປະຊຸມກໍທຳນອງ ຄືປະຊຸມມັນນັ່ງນິ່ງເດ້ ເວົ້າເລື່ອງການເລື່ອງງານແບບໂດຍຕົງໂລດນະ ແບບມາແລ້ວກໍຖາມກັນໂລດແບບຊີ້ ເປັນແນວໃດວຽກງານນູ້ນນີ້ນັ້ນຈັ່ງຊີ້ນະ ຄ້າຍໆຄືເຮົາ ຂາດຕົກບົກຜ່ອງໝ່ອງໃດເນາະ ຄຸຍກັນເຮັດແນວໃດ ແລ້ວກໍຂ້ອຍກໍ ສົມມຸດວ່າຂ້ອຍມີແນວສະເໜີເນາະ ຂ້ອຍມີແນວສະເໜີວ່າເຮົາຊິໄປບໍລິຈາກເຄື່ອງທາງນີ້ທາງນີ້ ນຳສະເໜີ ໝູ່ຊິຄິດເຫັນແບບໃດ ໝູ່ຄິດເຫັນນຳເຮົາແບບໃດ ເຫັນດີບໍ່ຫຼືບໍ່ ກໍມັນຊິມີ ແມ່ນ ຊິມີຄຳອັນປຶກສາຫາລືກັນຫັ້ນແຫຼະ ແຕ່ອັນນີ້ເອົາໄປມາທີມງານດຽວກັນພຸ້ນ ມື້ໜຶ່ງແກ່ໄປເຕັມຫຼັງລົດ ບໍ່ຈັກຢູ່ໃສໂພນນະ ບໍ່ໄດ້ເອົາໃຊ້ ເອົາໄປໄວ້ບໍ່ຊ່ຳ FC FC ບອກວ່າ ບ່າວນັ້ນໄປທາງນັ້ນບໍ່ ຈັກກວ່າ ມັນແຈ້ງອີກ ບໍ່ແຈ້ງອີກນະ ແຈ້ງຢູ່ຫາຮອດແຫຼະ ນອນໄດ້ຄືນ ມັນຟ້າວບາງທີກະນັ້ນແຫຼະ ກະ ແຕ່ວ່າກະບໍ່ໄດ້ຂາດດອກ ທີມງານເຮົາກະ ຄັນມີເລື່ອງລາວຫຍັງກະສົ່ງຫາກັນຕະຫຼອດເນາະ ກະອົບອຸ່ນຢູ່ແລ້ວ ອົບອຸ່ນ ເໝືອນເປັນບ້ານຫຼັງໜຶ່ງເລີຍແຫຼະ. ແຕ່ມັນກະແບບວ່າມັນຮູ້ສຶກມັນຫ່າງເຫີນຢູ່ ແຕ່ວ່າໃນກຸ່ມເຮົາກະຮູ້ນະ ຮູ້ຈັກກັນ ຄືນີ້ກະຮູ້ແລ້ວວ່າຜູ້ນັ້ນຢູ່ພຸ້ນ ຜູ້ນີ້ຢູ່ພີ້ ຜູ້ນີ້ຢູ່ພີ້ ກະຮູ້ຢູ່ ແຈ້ງ ຮູ້ຈັກກັນເບິດ ແມ່ນ ແຈ້ງກັນຢູ່ ແຕ່ວ່າເວົ້າງ່າຍຄືມັນບໍ່ໄດ້ຈຳເປັນວ່າຊັ້ນຊະ ມັນບໍ່ໄດ້ຈຳເປັນ ແຕ່ວ່າຈັກຊິເວົ້າຫຍັງກັນນະ ມັນບໍ່ໄດ້ມີເດ້. ຖ້າມີແບບແນວໃຫຍ່ໆ ສົມມຸດວ່າເອົາໄປແຈກພ້ອມກັນຈັ່ງຊີ້ ເຮົາຕ້ອງນັດເຈີກັນຢູ່. ອັນນີ້ມັນງານມັນກໍລະຫ້ອງລະແຮງ ຖ້າແບບມີແນວສຸກເສີນພຸ້ນແຫຼະ ຈັ່ງນັ້ນກໍໄດ້ຊຸມກັນ ປະມານນັ້ນພີ່ນ້ອງ. ໄປ ໄດ້ແລ້ວ ແຮງເດິກເນາະ ສູ້ໆເດີເຮີ້ຍ ແຕ່ລະຄົນກໍໄດ້ ປັງໆເບິດທຸກຄົນ. ໄດ້ລົດໃຫຍ່ຂີ່ໄວໆ ໄດ້ລົດ ອ້າຍຢາກໄດ້ ໃຫ້ໄດ້ຄັນໃໝ່ໄວໆເດີ ເບິດສາມຫັ້ນແຫຼະ ຜູ້ນີ້ໄດ້ແລ້ວກໍໃຫ້ໄດ້ຄັນໃໝ່ ດີແມັກບໍ່? ປາດຖະໜາໄວ້ຢາກໄດ້ແບບໃດຊະ? ດີແມັກ 1.9 ຊົ່ວໂມງ ດີແມັກ ບໍ່ຕູນກັບດີແມັກເນາະ ອີຊູ ອີຊູ ຜູ້ນີ້ມັກຟອດ ຟອດ ມາຄົນລະລາຍຕິ ດຸດັນໄມ່ເກງໃຈໃຄ ໂອ້ ຖ້າໃຈກໍ ແຣັບເຕີຄືຊື່ລູກພຸ້ນຕິເຮີ້ຍ ໃສ່ແວ່ນຕາເລີຍວ້າວ ຍ່າງເຕະຕໍ່ມືດ ເອົາ ສູງເດ້ລົດຟອດ ມັນລົງໄປ ໃຄຢູ່ລະຂາຍາວ ແຕ່ຄືແຕ່ເຮົານີ້ ໂອ້ຍ ຈະໄປເຮັດລົດຟອດມັນສູງໄດ໋ ກໍເຫັນໃກ້ແລ້ວ ເຢັກຂຶ້ນ ແມ່ນ ລຸ້ນເຈົ້າຢູ່ນຳກັນບໍ່ ຕອນຖ່າຍຄລິບບໍ່ບຸນກີ້ເນາະ ຢູ່ປ້ຳນ້ຳມັນ ຈົນເອົາ ຖ້າຖ່າຍກັນ ອັນ ເປີດເອົາຄັນໄດຂຶ້ນບໍ່ ມັນສູງເດ້ ແປະລົງມາຕິ ມັນສູງເນາະ. ໄປ ໂອເຄ ພີ່ນ້ອງ ທາງມື້ນີ້ກະເນາະ ໝູ່ຄູ່ມາກັນກະບໍ່ໄດ້ເຄິ່ງໜຶ່ງຊ້ຳ ມາຊ່ຳຊິມາໄດ້ຫັ້ນແຫຼະ ເພາະວ່າບໍ່ຕຽງກໍບໍ່ໄດ້ນັດໃຜ ບໍ່ໄດ້ແຈ້ງ ບໍ່ໄດ້ບອກ ແມ່ນ ປົກກະຕິຖ້າວ່າບໍ່ຕຽງຈັດງານນີ້ ບໍ່ຕຽງຊິສົ່ງເຂົ້າກຸ່ມວ່າ ຊິຈັດງານເດີ ມື້ແລງໂນ່ນນີ້ນັ້ນ ນີ້ກໍຄືວ່າງມາເອງເນາະ ຢາກມາຕັ້ງຢາກມາເອງຫັ້ນນະ ຄືຢາກມາຫຼິ້ນນຳກັນຊື່ໆນີ້ນະ ພີ່ນ້ອງ ກັນໃນເລື່ອງວັນເກີດ ເພາະວ່າຕຽງຕັ້ງໃຈໄວ້ແລ້ວວ່າຊິບໍ່ຈັດ ຖ້າຊິຈັດອີ່ຫຼີກໍແມ່ນຖ້າຈັດໃຫ້ລູກ ຄືປີກາຍນີ້ກໍຈັດໃຫ້ລູກ ແລ້ວກໍທັງຍາດຕິພີ່ນ້ອງເພິ່ນກໍເອົາເຄ້ກມາໃຫ້ເປົ່າກໍນຳກັນຫັ້ນນະ ຄືແບບວ່າມັນເດືອນດຽວກັນ ແລ້ວມັນໃກ້ກັນ ແລ້ວເຮົາກໍ ມັນກໍບໍ່ຢາກຈັດ 21 ບໍ່ ນະ 21 ເດືອນນີ້ນະ ປະມານນັ້ນ ໝໍມາແລ້ວເນາະ ແມ່ນ ນັ້ນແຫຼະ ຈັ່ງໝູ່ຄູ່ວ່າຈະຜູກທໍ່ຕໍ່ແຂນນັ້ນນີ້ກໍບໍ່ເປັນຫຍັງກໍໄດ້ ບໍ່ຕຽງກໍມັນ ກໍມັນຖີ່ກໍເກງໃຈໝູ່ ຈັ່ງນັ້ນບັດຊິລູກອີກ ລູກອີກຫັ້ນນະ ກໍຖ້າຜູກກໍຖ້າຜູກລູກຜູກເຕົ້າບັດດຽວກໍພໍ ຫຍັງປະມານນີ້ນະ ຄວາມໝາຍປະມານນັ້ນ ພີ່ນ້ອງເນາະ. ໄປ ໂອເຄ ຢູ່ດີມີແຮງ ລ່ຳລວຍ ໂດຍ ເຮງປັງໆ ທຸກຄົນ ໃຫ້ໄດ້ເດືອນລະ 10 ລ້ານວິວເດີ. 3 ລ້ານກໍພໍແລ້ວເນາະ 3 ລ້ານ ໂອເຄ ໄປ ພີ່ນ້ອງ ສະບາຍດີເດີ ບາຍບາຍ.